ລາວເຮົາທຸກຄົນ ມີຈົນກໍລາວທັງນັ້ນ ຂໍໃຫ້ຮັກກັນ ທົ່ວໂລກໃຫ້ຮັກໃຫ້ແພງ ເລີກແລ້ວລືມແລ້ວ ເລື່ອງແບ່ງເຈົ້າຂາວຂ້ອຍແດງ ມີແຕ່ແສນຮັກແສນແພງ ສີແດງສີເລືອດຂອງລາວ ຢູ່ນອກຢູ່ໃນ ຢູ່ໃສກະບໍ່ສຳຄັນ ຂໍໃຫ້ຮັກກັນ ຮັກກັນໃນຄວາມເປັນລາວ ລາວໃນທົ່ວໂລກ ຢູ່ໃສເຮົາກໍຄືລາວ ຮັກຫໍ່ກັນເດີເຮົາລາວ ຮ່ວມຊາດເພື່ອພັດທະນາ ລາວເຮົາທຸກຄົນ ເລີກແລ້ວເຂັ່ນຂ້າລາວີ ມຸ່ງສ້າງຄວາມດີ ມຸ່ງໝັ້ນຮ່ວມພັດທະນາ ຂາເຮົາບໍ່ດ້ວນ ຢາກຊວນໃຫ້ຢືນບົນຂາ ຂາເຮົາກະມີສອງຂາ ຢືນໄດ້ນາ ຖ້າເຮົາຢາກຢືນ ຂໍເຊີນທຸກທ່ານ ພໍ່ແມ່ພີ່ປ້ານ້າອາ ມາເປັ່ງວາຈາ ຮ່ວມກັນໃຫ້ມັນຟົດຟື້ນ ຮ່ວມກັນທຸກຄົນ ບໍ່ດົນຈະໄດ້ຫວນຄືນ ຂໍພຽງຢ່າຄິດເປັນອື່ນ ເຮົາຄືສາຍເລືອດດຽວກັນ. ລາວເຮົາທຸກຄົນ ເລີກແລ້ວເຂັ່ນຂ້າລາວີ ມຸ່ງສ້າງຄວາມດີ ມຸ່ງໝັ້ນຮ່ວມພັດທະນາ ຂາເຮົາບໍ່ດ້ວນ ຢາກຊວນໃຫ້ຢືນບົນຂາ ໜຶ່ງສະໝອງສອງມືໄດ້ມາ ຕ້ອງຢືນໄດ້ນາ ຖ້າເຮົາຢາກຢືນ ຂໍເຊີນທຸກທ່ານ ພໍ່ແມ່ພີ່ປ້ານ້າອາ ມາເປັ່ງວາຈາ ຮ່ວມກັນໃຫ້ມັນຟົດຟື້ນ ຮ່ວມກັນທຸກຄົນ ບໍ່ດົນຈະໄດ້ຫວນຄືນ ຂໍພຽງຢ່າຄິດເປັນອື່ນ ເຮົາຄືສາຍເລືອດດຽວກັນ. ເພາະວ່າການເມືອງມັນເປັນ sensitive subject ເດ້. ສິ່ງທີ່ເຮົາເຫັນ ເຂົາບໍ່ເຫັນຄືເຮົາ. ເຮົາມັນເປັນຄົນລຸ້ນກ່ອນ ແລະ ລຸ້ນປານກາງ ນີ້ຄືຂ້າພະເຈົ້າເວົ້າ Generation A ເຮົາກັບແນວລາວມັນເຫັນກັນເດ້ ຄວາມຜິດພາດ ການປີ້ນສັນຍາສັນຕິພາບວຽງຈັນ. ເພາະວ່າສັນຍາສັນຕິພາບວຽງຈັນມັນເປັນລົມຫາຍໃຈເຂົ້າຂອງປະເທດ ມັນເປັນອົກຊີເຈນ. ລາວເຮົາບໍ່ໄດ້ໂຮມລາວ ມັນເປັນ ວ່າ ຕັ້ງແຕ່ເຮົາແຕກເມືອງຈີນອອກ ຫຼາຍເປັນພັນກວ່າປີ ມີໂອກາດດຽວ ຄັ້ງດຽວ ຊິໄດ້ໂຮມກັນ. ແຕ່ເຂົາມັນບໍ່ອ່ານຄືເຮົາ ເຂົາອ່ານການປີ້ນສັນຍາສັນຕິພາບວຽງຈັນນັ້ນເປັນເລ່ກົນ ນະໂຍບາຍ ກົນອຸບາຍ. ອັນນີ້ຄືຄວາມສະຫຼາດສ່ອງໃສຂອງພັກແລະລັດ. ອັນນັ້ນມັນສິ່ງທີ່ເຂົາເຂົ້າໃຈແມ່ນບໍ່? ຄວາມສະຫຼາດສ່ອງໃສ. ທ້າວລາວເຈົ້ານີ້ຮຽນການເມືອງຫຼາຍ ທ້າວລາວເນາະ ຮຽນກົດໝາຍຫຼາຍ. ໂອ້ຍ ຈະທຳລາຍຊາດ ໂອ້ຍ ຈະເຮັດໃຫ້ຊາດແຕກຫັກ. ເຈົ້າຮຽນຊັ້ນເດ້ ຈຸດລວມຂອງຊາດເດ້ ເຈົ້າຮຽນກົດໝາຍເດ້ ສິດທິ ສິດທິໃຫ້ມີສິນທຳ ສັງຄົມມີຄວາມເປັນທຳ ຄົນຢູ່ນຳກັນໄດ້ ຄືຂ້າພະເຈົ້າເຮົາກໍເວົ້າມາຢູ່. ລະບົບການປົກຄອງຂອງຝຣັ່ງເສດ, ລະບົບການປົກຄອງຂອງອາເມລິກາ, ມັນມີທຶນນິຍົມ, ສັງຄົມນິຍົມຢູ່ນະ. ເຂົາອອກແບບດີໄຊຫາລັດຖະທຳມະນູນທີ່ໃຫ້ຄົນໃນຊາດສາມາດຢູ່ນຳກັນໄດ້ຢ່າງສຳພອນ ແລະ ປອງດອງ ພາຍໃຕ້ກົດໝາຍ. ທີ່ນີ້ວິທະຍຸສຽງເສລີຊົນລາວຈາກເອີຣົບ ຖ່າຍທອດສົດທຸກໆມື້, ມື້ໜຶ່ງກະ 69 ນາທີ, ແຕ່ວັນຈັນຫາວັນອາທິດ ເວລາ 21 ໂມງຢູ່ປາຣີ ຢູ່ເອີຣົບ, 15 ໂມງທ່ຽງຢູ່ອາເມລິກາ, 3 ໂມງເຊົ້າຢູ່ ສປປ ລາວ ແລະ 7 ໂມງເຊົ້າຢູ່ອົດສະຕຣາລີ. ມື້ນີ້ກໍວັນຈັນເນາະ ວັນທີ 12 ເດືອນມິຖຸນາ ປີ 2017 ທີມງານເຮົາທຸກໆຄົນ ຫຼັງຈາກພັກຜ່ອນມາສອງມື້ສອງວັນເນາະ ກະຖອດຈິດຖອດໃຈມາຮັບໃຊ້ພໍ່ແມ່ພີ່ນ້ອງຕາມປົກກະຕິອີກແລ້ວ. ລາຍການມື້ນີ້ນະ ພໍ່ແມ່ພີ່ນ້ອງ ກໍແນ່ນອນທີ່ສຸດເປັນລາຍການທຳມະດາເໝືອນມື້ກ່ອນໆ ມີພາກໜຶ່ງ ພາກສອງ ພາກສາມ. ພາກທຳອິດ ພໍ່ແມ່ພີ່ນ້ອງເຮົາກໍຊິມາເວົ້າການເລືອກຕັ້ງຢູ່ປະເທດຝຣັ່ງເສດເມື່ອວານນີ້. ກະກ່ອນໜ້ານັ້ນເນາະ ມື້ວັນພະຫັດ ຢູ່ປະເທດອັງກິດກະມີບັນຫາແບບດຽວກັນກັບຢູ່ປະເທດຝຣັ່ງ. ປະເທດກາຕາ ພໍ່ແມ່ພີ່ນ້ອງ ເປັນປະເທດນ້ອຍໆ ປັດຈຸບັນນີ້ກະມີບັນຫາ ຍ້ອນວ່າປະເທດໃຫຍ່ໆອ້ອມຂ້າງອ້ອມແອວນີ້ເຮັດບອຍຄອດ ຕັດສາຍສຳພັນທາງການທູດກັນ. ສົງຄາມຢູ່ໃນຕາເວັນອອກກາງຈະເກີດຂຶ້ນຫຼືບໍ່ ມື້ນີ້ນະ ກະມາຟັງກັນເນາະ. ຈາກນັ້ນມາ ພໍ່ແມ່ພີ່ນ້ອງກະມາຟັງ ມື້ວານນີ້ ຂ້າພະເຈົ້າກະໄປຊີ້ແຈງໃນຄວາມຄິດການເມືອງ ກ່ຽວກັບເລື່ອງຄວາມຍິ່ງໃຫຍ່ຂອງສະຫະລັດອາເມລິກາ, ເວົ້າເຖິງການຮື້ຟື້ນສັນຍາວຽງຈັນຄືນໃໝ່ໄດ້ບໍ່ ຢູ່ຜາທົກລາວລ້ານຊ້າງຂອງຍາກະປ້ອມເນາະ. ສ່ວນລາຍການທີສອງ ພໍ່ແມ່ພີ່ນ້ອງ ມື້ນີ້ນະ ກະມາຟັງເນາະ ຍິງລາວເຮົາຢູ່ສະຫະລັດອາເມລິກາ ເວົ້າເຖິງຄວາມຊົ່ວຊ້າຂອງພວກໂຈນຜູ້ນຳລາວແດງ, ພວກໄຮ້ການສຶກສາ, ພວກຂຶ້ນແລ້ວບໍ່ຍອມລົງ, ພວກໃຊ້ຄວາມຮຸນແຮງ ຂ້າແລ້ວຂ້າອີກ, ພວກໂຈນ 500. ສະນັ້ນຈຶ່ງວ່າ ພໍ່ແມ່ພີ່ນ້ອງ ອັດທ້າຍລາຍການມື້ນີ້ນີ້ ກັບພາກສອງຂອງທ່ານພໍ່ບ້ານພຽວໄຟ ຫຼື ທ່ານລາວຮັກລາວ ເວົ້າເຖິງການຢູ່ກິນ. ເຮົາເຮັດແນວໃດໃຫ້ຮ່າງກາຍຂອງເຮົານີ້ນະ ຢູ່ໃນສະພາບປົກກະຕິ, ເພາະວ່າເຮົາຢູ່ກັບສັງຄົມຫຼາກຫຼາຍແນວຄິດ ຍັງບໍ່ແລ້ວເນາະ, ເຮົາຍັງຢູ່ກັບສັງຄົມບໍລິໂພກ ກິນບໍ່ໝົດຈູດຖິ້ມ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ເປັນບັນຫາເຮັດໃຫ້ການຢູ່ກິນຂອງເຮົານີ້ຂ້າເຮົາເອງ. ກະແນ່ນອນທີ່ສຸດ ທ່ານພໍ່ບ້ານພຽວໄຟນີ້ກໍພະຍາຍາມຕຸກເຕືອນໃຫ້ກິນຢູ່ກັບຄວາມພໍພຽງ, ຢ່າຊິກິນຈົນຂ້າຕົວເອງຕາຍ. ພໍ່ແມ່ພີ່ນ້ອງ ມາຟັງຂ່າວກັນທັງໝົດເນາະ. ສະບາຍດີພໍ່ແມ່ພີ່ນ້ອງທີ່ຟັງຢູ່ສຽງສື່ຊົນລາວທຸກໆຄົນ. ຂ້າພະເຈົ້າຈະພາພີ່ນ້ອງເຂົ້າສູ່ລາຍການທຳອິດເນາະ. ລາຍການທຳອິດ ພໍ່ແມ່ພີ່ນ້ອງ ເຮົາຈະຍ່າງຜ່ານຈາກການເລືອກຕັ້ງສະພາຜູ້ແທນລາຊະດອນຂອງປະເທດຝຣັ່ງເສດເມື່ອວານນີ້ກໍບໍ່ໄດ້ເນາະ. ແນ່ນອນທີ່ສຸດ ພໍ່ແມ່ພີ່ນ້ອງ ໄຊຊະນະໂຕນີ້ມັນເປັນໄຊຊະນະທີ່ວ່າຂາວສະອາດທີ່ສຸດຂອງທ່ານມາກຣົນ. ຂ້າພະເຈົ້າກໍເຄີຍເວົ້າແລ້ວເນາະ, ທ່ານມາກຣົນນີ້ ຖ້າແມ່ນວ່າໄປສະໝັກເລືອກຕັ້ງເປັນປະທານາທິບໍດີຂອງປະເທດຝຣັ່ງເສດ ໃນນາມພັກສັງຄົມນິຍົມນີ້ ຈັ່ງໃດຈັ່ງໃດ 100 ເປີເຊັນ 1000 ເປີເຊັນກໍບໍ່ໄດ້. ເພາະວ່າ 5 ປີພາຍໃຕ້ການນຳພາຂອງພັກສັງຄົມນິຍົມນີ້ ບໍ່ເຮັດໃຫ້ມີການປ່ຽນແປງຫຍັງຈັກດີຢູ່ໃນສັງຄົມຂອງປະເທດຝຣັ່ງເສດ. ດ້ວຍເຫດນີ້ແຫຼະ ທ່ານມາກຣົນຈຶ່ງຕັດສິນໃຈຕັ້ງພັກໃໝ່, ພັກເດີນໜ້າ, ພັກ En Marche. ປັດຈຸບັນນີ້ເຮົາກໍຮູ້ຈັກແລ້ວວ່າພັກນັ້ນປ່ຽນມາເປັນ La République En Marche. ກໍໃນທີ່ສຸດມາກໍໄຊຊະນະກໍເກີດຂຶ້ນເຫັນກັບຫູກັບຕາ. ມື້ວານນີ້ ພໍ່ແມ່ພີ່ນ້ອງ ແມ່ນຮອບທຳອິດ, ທີ່ຊິມານີ້ກໍແມ່ນຮອບທີສອງ. ແຕ່ວ່າຈັ່ງໃດຈັ່ງໃດກໍທ່ານມາກຣົນຫອບເອົາໄຊຊະນະຢູ່ໃນສະພາຂອງປະເທດຝຣັ່ງເສດໄປເສຍແລ້ວ. ນາງມາຣິນ ເລີແປັງ ພໍ່ແມ່ພີ່ນ້ອງ ຫົວໜ້າພັກ Front National ກໍໄດ້ແຕ່ 13 14 ເປີເຊັນໜຶ່ງ. ເຫັນບໍ່? ອັນນີ້ແຫຼະ ຂ້າພະເຈົ້າຈຶ່ງເວົ້າກ່ອນໜ້ານີ້ແລ້ວວ່າ ຖ້າແມ່ນວ່າທ່ານມາກຣົນນັ້ນບໍ່ໄດ້ສຽງສ່ວນຫຼາຍຢູ່ໃນສະພາ, ໝາຍຄວາມວ່ານະໂຍບາຍການເມືອງຕ່າງໆ ທີ່ວ່າທ່ານຄິດຄາດໄວ້ຫັ້ນ ຈະມີບັນຫາ, ຈະບໍ່ໄດ້ຖືກນຳໄປປະຕິບັດ. ແຕ່ວ່າເມື່ອການເລືອກຕັ້ງເມື່ອວານນີ້ ປະຊາຊົນເຫັນອົກເຫັນໃຈທ່ານມາກຣົນ, ຫອບເອົາຜູ້ແທນລາຊະດອນນີ້ໃຫ້ພັກ La République En Marche ໄປເປັນທີ່ລຽບຮ້ອຍແລ້ວ. ກໍໝາຍຄວາມໃນໂອກາດຕໍ່ໄປ 5 ປີນີ້ ສະບາຍມາກ ໃນການຈະນຳເອົານະໂຍບາຍການເມືອງຂອງທ່ານມາປະຕິບັດໃຫ້ເປັນຮູບເປັນຮອຍ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ການເມືອງຢູ່ປະເທດທີ່ວ່າມີ ປະຊາທິປະໄຕ. ເຮົາກໍເຫັນຜູ້ນຳຂອງເຂົານີ້ແລ່ນເຂົ້າຫາພີ່ຫານ້ອງ ຫາປະຊາຊົນນີ້ ບໍ່ແມ່ນແລ່ນເຂົ້າໄປຫາແບບບໍ່ມີນະໂຍບາຍການເມືອງ ແບບພວກໂຈນຄອມມິວນິດລາວແດງ ບໍ່ມີຈັກນີ້ນະ. ອັນນີ້ນີ້ເຂົາມີນະໂຍບາຍການເມືອງເຂົາທີ່ແນ່ນອນ ເຮັດໃຫ້ປະຊາຊົນນີ້ເຂົ້າໃຈວ່າ ຖ້າແມ່ນວ່າເຂົາຢູ່ກັບອຳນາດ 5 ປີນີ້ ຈະເຮັດໃຫ້ມີການປ່ຽນແປງຢ່າງຮຸນແຮງ. ຊຶ່ງແຕ່ວ່າມັນຕ່າງກັບບ້ານເຮົາ ເຄິ່ງສະຕະວັດຢູ່ກັບໂຈນ ບໍ່ເຫັນຫຍັງຈັກນີ້. ຜູ້ທີ່ຮັບຜິດຊອບ ເຮົາກໍບໍ່ເຫັນໜ້າເຫັນຕານາຍົກ ຫົກເຈັດຄົນຜ່ານມາແລ້ວ ບ້ານເມືອງເຮົາຈິບຫາຍວາຍວອດ ບໍ່ມີຢູ່ມີກິນ ປະເທດຊາດບ້ານເມືອງຢູ່ກັບຄວາມທຸກຄວາມຍາກ ກາຍເປັນປະເທດຂໍທານ. ເຫັນບໍ່? ຖ້າແມ່ນວ່າຢູ່ຕ່າງປະເທດນີ້ ຄືຂ້າພະເຈົ້າເລຂາທິການປະທານປະເທດ ນາຍົກນີ້ ເຂົາລາກຄໍມາສູ່ຄວາມຮັບຜິດຊອບແລ້ວ ແຕ່ວ່າບໍ່ເຫັນຫຍັງຈັກນີ້. ພໍ່ແມ່ພີ່ນ້ອງ ໂງ່ໄປໃສ່ປະເທດອັງກິດອີກເນາະ. ມື້ວັນພະຫັດຜ່ານມານີ້ ຢູ່ປະເທດອັງກິດກະມີການເລືອກຕັ້ງ ແຕ່ວ່າການເລືອກຕັ້ງຄັ້ງນັ້ນ ແມ່ນການເລືອກຕັ້ງເອົາສະມາຊິກເຂົ້າໄປເປັນຜູ້ແທນຢູ່ໃນສະພາ. ຄືຂ້າພະເຈົ້າວ່າພັກອະນຸລັກນິຍົມເນາະ ຂອງນາງເທເຣຊາ ເມ ນີ້ບໍ່ໄດ້ສຽງສ່ວນຫຼາຍ, ແຕ່ວ່າຜູ້ກ່ຽວນີ້ເຂົາບັງຄັບໃຫ້ລາອອກຈາກຕຳແໜ່ງການເປັນນາຍົກຢູ່, ແຕ່ວ່າຜູ້ກ່ຽວນີ້ບໍ່ຍອມ. ໜ້າດ້ານໜ້າມຶນຄືບັກຊຽງບຸນຍັງ, ໜ້າດ້ານໜ້າມຶນຄືກັບບັກທອງສິງ. ຜູ້ກ່ຽວນີ້ ປັດຈຸບັນນີ້ກໍແນ່ນອນທີ່ສຸດເນາະ ຕ້ອງການຢາກຕັ້ງລັດຖະບານ. ພັກຝ່າຍຄ້ານຄືພັກແຮງງານນີ້ກໍບອກວ່າ ໂອ້ຍ ຈະລາອອກໄດ້ແລ້ວນາງເອີຍ ເພາະວ່າສຽງສ່ວນຫຼາຍເຈົ້າບໍ່ໄດ້ຫຍັງຈັກນີ້, ເຈົ້າຍັງໄປອາໄສສຽງ 10 ກວ່າຄົນຂອງພັກຢູ່ນອກອຽກແລນພຸ້ນ. ອັນນີ້ກໍເປັນສິ່ງທີ່ບອກວ່າ ປັດຈຸບັນນີ້ ພໍ່ແມ່ພີ່ນ້ອງ ການເມືອງຂອງປະເທດອັງກິດນີ້ຢູ່ກັບຄວາມຍັງບໍ່ທັນຕຽມພ້ອມ, ເພາະວ່າປະຊາຊົນນັ້ນກໍແນ່ນອນທີ່ສຸດເນາະ ຄືຂ້າພະເຈົ້າວ່າ ຖ້າແມ່ນວ່າເລືອກເອົານາງເມນີ້ມາເປັນນາຍົກລັດຖະມົນຕີ ກໍໝາຍຄວາມວ່າເຈົ້າຕ້ອງມີສຽງສ່ວນຫຼາຍຢູ່ໃນສະພາ. ອັນນີ້ສຽງສ່ວນຫຼາຍເຈົ້າບໍ່ໄດ້ແລ້ວ. ດ້ວຍເຫດນີ້ແຫຼະ ພໍ່ແມ່ພີ່ນ້ອງ ອີກທິດໜຶ່ງສອງທິດ ວັນທີ 19 18 ນີ້ເນາະ ຈະມີການເຈລະຈາຂໍອອກຈາກສະຫະພາບຢູໂຣບນີ້ ກໍຊິມີບັນຫາ. ການຊິມີບັນຫານີ້ກໍຍ້ອນວ່ານາງເມນີ້ເປັນນາຍົກລັດຖະມົນຕີທີ່ວ່າບໍ່ໄດ້ສຽງສ່ວນຫຼາຍຈາກປະຊາຊົນ. ເຈົ້າຊິເອົານະໂຍບາຍການເມືອງມາທ້າທາຍກັບສະຫະພາບຢູໂຣບນີ້ໄດ້ຈັ່ງໃດ ເມື່ອເຈົ້າຂໍອອກ? ອັນນີ້ກໍສິ່ງໜຶ່ງກໍບອກວ່າມັນຈະມີບັນຫາຢ່າງແນ່ນອນ. ສະນັ້ນ ຈະວ່າບັນຫາດັ່ງກ່າວນີ້ ພໍ່ແມ່ພີ່ນ້ອງ ຈະຢູ່ໃນສະພາບໃດ ເຮົາກໍລໍຖ້າເນາະ, ເພາະວ່າປັດຈຸບັນນີ້ກໍຫຼາຍໆພັກ ຫຼາຍພວກ ຫຼາຍຜູ້ ຫຼາຍຄົນ ຫຼາຍຂະບວນການ ກໍຕ້ອງການຢາກໃຫ້ຜູ້ກ່ຽວນັ້ນອອກຈາກອຳນາດ. ແມ່ນກະທັ່ງຄົນໃກ້ຊິດຂອງນາງເມກໍຍັງບໍ່ຍອມ, ເຂົາຂໍລາອອກກ່ອນແລ້ວ. ພໍ່ແມ່ພີ່ນ້ອງ ໂງ່ມາໃສ່ປະເທດກາຕາເນາະ ເລັກໆນ້ອຍໆ ກ່ອນຈະໄປເວົ້າກ່ຽວກັບເລື່ອງຄວາມຍິ່ງໃຫຍ່ຂອງສະຫະລັດອາເມລິກາ ແລະ ເຮົາຈະຮື້ຟື້ນສັນຍາວຽງຈັນ ສັນຍາປອງດອງຊາດປີ 1973 ຄືນໃໝ່ບໍ່ນີ້ນະ. ພໍ່ແມ່ພີ່ນ້ອງ ທິດແລ້ວນີ້ ໃຜໆກໍໄດ້ຍິນເນາະ ປະເທດກາຕາ ພໍ່ແມ່ພີ່ນ້ອງ ເປັນປະເທດນ້ອຍໆ ມີປະຊາຊົນບໍ່ຮອດ 3 ລ້ານ 2 ລ້ານປາຍ, ແຕ່ວ່າລາຍໄດ້ສ່ວນບຸກຄົນຜູ້ໜຶ່ງຜູ້ໜຶ່ງນະ ພໍ່ແມ່ພີ່ນ້ອງ 70 ພັນ 70 ພັນໂດລາເລີຍ. ບ້ານເຮົາ ພໍ່ແມ່ພີ່ນ້ອງ ເຄິ່ງສະຕະວັດ ປ່າໄມ້ໝົດ ລາຍໄດ້ສ່ວນບຸກຄົນເທົ່າໃດ? 2000 ກໍບໍ່ຮອດ 1700. ອັນນີ້ແຫຼະຄວາມແຕກຕ່າງກັນເລື່ອງຄວາມຮັ່ງຄວາມມີລະຫວ່າງປະເທດກາຕາ ແລະ ສປປ ລາວ. ປະເທດກາຕາ ພໍ່ແມ່ພີ່ນ້ອງ ປະເທດຮັ່ງມີລ່ຳລວຍທີ່ສຸດຂອງໂລກນີ້ ກໍຍ້ອນວ່າມັນມີນ້ຳມັນ ມີກາສ. ຄືຂ້າພະເຈົ້າເວົ້າທີແລ້ວ ມີບັນຫາກັບປະເທດຂ້າງຄຽງ, ໂດຍສະເພາະຢ່າງຍິ່ງກໍແມ່ນປະເທດເອຢິບ, ປະເທດອາຣາບີຊາອຸດິດ, ປະເທດເອມິຣັດ, ເຢເມນ ແລະ ຍັງອາດຈະມີຫຼາຍໆປະເທດຕາເວັນອອກກາງເຂົ້າມາຮ່ວມ ເຮັດບອຍຄອດ ຕັດສາຍສຳພັນທາງການທູດກັນ. ທູດຂອງປະເທດກາຕານີ້ ພໍ່ແມ່ພີ່ນ້ອງ ຕ້ອງອອກຈາກປະເທດໃດປະເທດໜຶ່ງທີ່ວ່າຂ້າພະເຈົ້າໄລ່ມານີ້ ໃນ 48 ຊົ່ວໂມງ. ສ່ວນປະຊາຊົນນັ້ນຕ້ອງອອກຈາກປະເທດດັ່ງກ່າວນີ້ໃນເວລາ 1 ທິດ. ເປັນດ້ວຍເຫດໃດ ພໍ່ແມ່ພີ່ນ້ອງ ປະເທດດັ່ງກ່າວນີ້ຈຶ່ງຢູ່ກັບຄວາມໂດດດ່ຽວ? ກໍຍ້ອນວ່າເຂົາມີແນວຄິດບ້າໆ ໄປສະໜັບສະໜູນພວກກໍ່ການຮ້າຍ, ຈຶ່ງເຮັດໃຫ້ກະສັດຂອງປະເທດອາຣາບີຊາອຸດິດ, ປະເທດເຢເມນ, ປະເທດເອມິຣັດ ແລະ ປະເທດເອຢິບນີ້ຍອມຮັບບໍ່ໄດ້. ແຕ່ວ່າພໍ່ແມ່ພີ່ນ້ອງ ກໍຄືຂ້າພະເຈົ້ານີ້ມີບັນຫາອີກລະ. ບັນຫາກໍຍ້ອນຫຍັງ? ປະ ະເທດອາເມລິການີ້ເອົາກາຕານີ້ເປັນສູນກາງ ສົ່ງອາວຸດຍຸດໂທປະກອນໄປຖົ່ມປະເທດອີຣັກ ໄປຖົ່ມປະເທດຊີເຣຍ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ການເມືອງປັດຈຸບັນນີ້ເປັນຕາໜ້າລະແວງສົງໄສ. ຄືຂ້າພະເຈົ້າ ທ່ານທຣຳໄປຢ້ຽມຕາເວັນອອກກາງ ບໍ່ໄດ້ໄປຢ້ຽມກາຕາເດ້ ໄປຢ້ຽມໃສ? ໄປຢ້ຽມປະເທດອາຣາບີຊາອຸດິດ ຕ້ອງການຈະຂາຍອາວຸດໃນລາຄາ 300,000 ລ້ານໂດລາ. ແຕ່ວ່າເມື່ອປະເທດອາຣາບີເຫັນກາຕານີ້ເປັນຜູ້ທີ່ວ່າສະໜັບສະໜູນພວກກໍ່ການຮ້າຍ ຕັດສາຍສຳພັນທາງການທູດກັນ ເງິນຄຳກຳແກ້ວຫຍັງໆນີ້ ພວກນີ້ນີ້ຈະບໍ່ມີໂອກາດເຂົ້າໄປຖອນໄດ້. ປະຊາຊົນ ການຢູ່ກິນມີບັນຫາ ເພາະປະເທດກາຕານີ້ ພວກພີ່ນ້ອງ ເປັນດອນນ້ອຍໆ ມີຊາຍແດນຕິດກັບປະເທດຊາອຸດີອາຣາບິດ ເຫັນບໍ່? ສະນັ້ນຈຶ່ງວ່າອາຫານສ່ວນໃຫຍ່ສົ່ງໄປປະເທດກາຕານີ້ແມ່ນຜ່ານປະເທດອາຣາບີຊາອຸດິດ ຈົນເຮັດໃຫ້ປະເທດຕຸລະກີ ແລະ ອີຣານປັດຈຸບັນນີ້ສົ່ງອາຫານການກິນຜ່ານຍົນລົງໄປຫາກາຕາເລີຍ. ອັນນີ້ແຫຼະ ພໍ່ແມ່ພີ່ນ້ອງຫຼາຍໆຄົນກໍຕັ້ງຄຳຖາມກັນວ່າ ສິ່ງດັ່ງກ່າວນີ້ມັນຈະເຮັດໃຫ້ມີການເກີດສົງຄາມຢູ່ພາກຕາເວັນອອກກາງຫຼືບໍ່? ສິ່ງດັ່ງກ່າວນີ້ ພໍ່ແມ່ພີ່ນ້ອງ ອາດຈະເປັນໄປບໍ່ໄດ້. ຍ້ອນຫຍັງ? ຍ້ອນວ່າປະເທດກາຕານີ້ເປັນປະເທດນ້ອຍ ເຂົາກໍຕ້ອງການຈະມີການເຈລະຈາກັນ. ຄືຂ້າພະເຈົ້າມີປະຊາຊົນບໍ່ຮອດ 2 ລ້ານ ແຕ່ວ່າມີເງິນມີຄຳຢ່າງຫຼວງຫຼາຍ. ເທົ່າໃດເງິນ? ເງິນທຶນຂອງລັດຖະບານນະ ພໍ່ແມ່ພີ່ນ້ອງ ຊຶ່ງວ່າໄປຊື້ຫຸ້ນຢູ່ປະເທດເຢຍລະມັນ ຢູ່ປະເທດອັງກິດ ຝຣັ່ງ ໂຮລັງນີ້ ຟັງຄັກເດີພໍ່ແມ່ພີ່ນ້ອງ 335,000 ລ້ານ. ລາວເຮົາ ພໍ່ແມ່ພີ່ນ້ອງ ມີໜີ້ມີສິນທະນາຄານໂລກ ທະນາຄານ ADB IMF 6-7 ພັນລ້ານ. ແຕ່ວ່າປະເທດກາຕານີ້ ພໍ່ແມ່ພີ່ນ້ອງ ມີເງິນເຫຼືອໃຊ້ ເອົາໄປຊື້ຫຸ້ນຢູ່ຕ່າງປະເທດ ໂອ້ຍ ຈົນເຫັນແລ້ວກໍເປັນຕາໜ້າອອນຊອນ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ຄວາມຮັ່ງຄວາມມີຂອງຕາເວັນອອກກາງປັດຈຸບັນນີ້ ເມື່ອເຂົາມີຄວາມຮັ່ງຄວາມມີ ພວກມະຫາເສດຖີເຂົາ ເຂົາກໍມາຊື້ສະມາຄົມເຕະບານຂອງປະເທດຝຣັ່ງເສດ Paris Saint-Germain ເຫັນຕິ Paris Saint-Germain ນີ້ ພໍ່ແມ່ພີ່ນ້ອງ ກໍຢູ່ໃນກຳມືຂອງຄົນກາຕາ ແລະ ປີ 2022 ພໍ່ແມ່ພີ່ນ້ອງ ຫຼັງຈາກປະເທດຣັດເຊຍເປັນເຈົ້າພາບເຕະບານໂລກ ປີນັ້ນລະ 4 ປີຕໍ່ໄປ ຈະມີການເຕະບານໂລກຢູ່ປະເທດກາຕາ. ສິ່ງດັ່ງກ່າວນີ້ຈະເປັນໄປໄດ້ບໍ່ຫຼືບໍ່ ກໍລໍຖ້າຟັງເນາະ. ແຕ່ວ່າຜູ້ອຳນວຍການຟີຟາ ຢູ່ປະເທດສະວິດເຊີແລນກໍປະກາດແລ້ວວ່າ ການເມືອງຈະບໍ່ໄດ້ມາພົວພັນກັບກິລາ. ຈັ່ງໃດຈັ່ງໃດ ການເຕະບານໂລກປີ 2022 ຢູ່ກາຕາຈະຕ້ອງເກີດຂຶ້ນ. ອັນນີ້ນະ ພໍ່ແມ່ພີ່ນ້ອງ ກໍແມ່ນຄວາມວຸ່ນວາຍຂອງໂລກປັດຈຸບັນນີ້ເນາະ. ເຮົາກໍເຫັນ ຄັນຢູ່ອາຊີ ຖ້າເກົາຫຼີເໜືອກໍທ້າທາຍກັບສະຫະລັດອາເມລິກາກັບເກົາຫຼີໃຕ້. ທະເລຈີນໃຕ້ ຈີນເອງກໍພະຍາຍາມທຳທຸກວິທີທາງທີ່ຈະໄປເຮັດໃຫ້ມີຄວາມວຸ່ນວາຍຢູ່ໃນຂົງເຂດນີ້. ຢູ່ຕາເວັນອອກກາງ ຂ້າພະເຈົ້າເອງກໍເວົ້າມາໃໝ່ໆ ສົງຄາມຈະຂະຫຍາຍຕົວໄປຢູ່ໃນຮູບໃດ ຈົນເຮັດໃຫ້ເຮົາເອີ້ນວ່າສົງຄາມໂລກນັ້ນ ກໍລໍຖ້າເນາະ. ເພາະບ້ານເມືອງຂອງເຮົາປັດຈຸບັນນີ້ ມັນກໍຢູ່ໃນເວລາອັດຕະຄັດທີ່ສຸດ. ເຮົາບໍ່ຮູ້ຈັກວ່າມີຫຍັງຈະເກີດຂຶ້ນ. ການຖິ້ມລະເບີດຂ້າກັນ ພວກກໍ່ການຮ້າຍຢູ່ອັງກິດ ເຫັນຕິ ມື້ກ່ອນກໍຢູ່ແມນເຊັສເຕີ ຕໍ່ມາກໍຢູ່ລອນດອນ ຕາຍແລ້ວຕາຍອີກ. ມັນໂດດເຫັນກັບຫູກັບຕາເລີຍວ່າ ປັດຈຸບັນນີ້ທຸກສິ່ງທຸກຢ່າງບໍ່ເປັນສິ່ງແນ່ນອນ. ເຖິງແມ່ນວ່າບາງປະເທດຈະຢູ່ກັບຄວາມສະຫງົບ, ແຕ່ວ່າເຮົາກໍເຊື່ອໝັ້ນວ່າຄວາມສະຫງົບນີ້ ມັນກໍແຝງຮອຍຢູ່ກັບຄວາມຮຸນແຮງໃນໂອກາດຕໍ່ໄປກໍເປັນໄດ້. ພໍ່ແມ່ພີ່ນ້ອງ ມາຟັງເນາະ. ມື້ວານນີ້ຂ້າພະເຈົ້າໄປຖະແຫຼງການກ່ຽວກັບເລື່ອງຄວາມຄິດການເມືອງ, ຄວາມຍິ່ງໃຫຍ່ຂອງສະຫະລັດອາເມລິກາ ແລະ ການຮື້ຟື້ນສັນຍາວຽງຈັນ, ສັນຍາປອງດອງຊາດປີ 1973 ຈະເກີດຂຶ້ນໄດ້ບໍ່ຫຼືບໍ່? ມາຟັງກັນອີກໃໝ່ ເນາະ ພີ່ນ້ອງເນາະ. ຂອບໃຈຫຼາຍ. ຂໍຂອບມົກຂອບໃຈຫຼາຍ ຍາລູກພໍ່ບ້ານເຟຍໄຟ. ກະຢ່າຊິໜີຕິ, ກະຜູ້ຂ້າກະບໍ່ຢາກເວົ້າຍາວນະ, ກະຢາກມາຊີ້ແຈງເລັກໆນ້ອຍໆຊື່ໆ ກ່ຽວກັບເລື່ອງການເມືອງໂລກ. ຈະເປັນການເມືອງຂອງສະຫະລັດອາເມລິກາບໍ່ ກະຂຶ້ນກັບການເມືອງຂອງ ສປປ ລາວເນາະ. ສະນັ້ນຈະວ່າກ່ອນຂ້າພະເຈົ້າຈະອະທິບາຍໄປນີ້ເນາະ ກໍຂ້າພະເຈົ້າເອງກໍຢາກວິງວອນໃຫ້ທຸກໆຄົນພະຍາຍາມຊີ້ມືຂຶ້ນມາໂອ້ມາລົມ ມາແລກປ່ຽນຄວາມຄິດຄວາມເຫັນນຳກັນ. ເພາະວ່າມື້ນີ້ນີ້ກໍແນ່ນອນທີ່ສຸດວ່າເປັນວັນທິດ ເຮົາກໍຢາກໃຫ້ທຸກໆຄົນໃຊ້ເວລາອັນມີຄ່ານີ້ ເວົ້າເຖິງບ້ານເຖິງເມືອງຂອງພວກເຮົາ. ເຮົາມີຄວາມຄິດຄວາມເຫັນແນວໃດ ເຮົາກໍພະຍາຍາມມາຊອກຫາທາງອອກຊ່ອຍກັນ. ແຕ່ວ່າກ່ອນຂ້າພະເຈົ້າຈະໄປເວົ້າກ່ຽວກັບເລື່ອງຄວາມຍິ່ງໃຫຍ່ຂອງສະຫະລັດອາເມລິກາເນາະ, ອາເມລິການີ້ຈະເປັນເສືອກະດາດບໍ່ຫຼືບໍ່? ສປປລ ພາຍໃຕ້ການນຳພາຂອງພັກປະຕິວັດ ປະຕິວອດເນາະ ຂໍໂທດ ພັກປະຊາຊົນລາວ ພັກປະຕິວັດ ເວົ້າກໍຍາກໆເດ້ເນາະ ຍາກເນາະ ເພາະມັນບໍ່ດຶງເດ້. ພັກປະຊາຊົນລາວປະຕິວອດ. ຂ້າພະເຈົ້າເອງກໍຢາກມາແກ້ຂໍ້ມູນເລັກໆນ້ອຍໆຂອງຍາພໍ່ບ້ານເຟຍໄຟ. ຍາພໍ່ບ້ານເຟຍໄຟເວົ້າມາໃໝ່ໆນີ້ ຕອນສຸດທ້າຍນີ້ວ່າມີຄົນລາວຂອງເຮົາຈາກ ສປປລ ເນາະ ໄປຢູ່ສະຫະລັດອາເມລິກາຜິດກົດໝາຍ 16,000 ຄົນ. ຂ້າພະເຈົ້າເອງມີຂໍ້ມູນເດີ ຈາກສະຫະລັດອາເມລິກາເອງ ເຂົາກໍບອກວ່າປັດຈຸບັນນີ້ມີຄົນລາວ ບໍ່ແມ່ນ 16,000 ເດ້ 60,000. ໃນຈຳນວນ 60,000 ນີ້ກໍບວກລົບຄູນຫານກັນແຫຼະເນາະ ກໍໝາຍຄວາມວ່າຕະຫຼອດປີຕະຫຼອດຊາດ 30 40 ປີຜ່ານມານີ້ ສະນັ້ນຈຶ່ງວ່າຖ້າພໍ່ແມ່ພີ່ນ້ອງໃຜກໍດີທີ່ວ່າກັບເຂົ້າໄປ ສປປ ລາວ ໄປຢູ່ເມືອງວຽງຈັນ ຢາກຮູ້ຈັກຄວາມຈິງວ່າປັດຈຸບັນນີ້ຄົນລາວນະຕ້ອງການຢາກອອກຈາກນະລົກ ໄປສູ່ສະຫວັນຄືສະຫະລັດອາເມລິກາ ໃຫ້ໄປເບິ່ງສະຖານທູດຂອງສະຫະລັດອາເມລິກາຢູ່ທາດດຳ. ເວລາມີການລຽນຄິວໄປຂໍວີຊານະ ຍາວອອກ ຍາວອອກ ແລະ ການຂໍວີຊາເຂົ້າສະຫະລັດອາເມລິການີ້ບໍ່ໄດ້ຖືກເດ້ ຕ້ອງຈ່າຍເງິນກ້ອງໂຕະເພື່ອຈະໄດ້ໃຫ້ຄິວໄວນະ ຜູ້ໜຶ່ງ 5,000 ໂດລາເລີຍ. ອັນນີ້ນີ້ລອງເດີ ຂ້າພະເຈົ້າສະເໜີ ໃຜເຂົ້າໄປ ສປປ ລາວ ລອງພະຍາຍາມຜ່ານໄປທາດດຳ ເພາະວ່າເມືອງວຽງຈັນມັນກໍບໍ່ໃຫຍ່ດອກ ເປັນເມືອງນ້ອຍໆ ຄຸ້ມໜຶ່ງຂອງປາຣີກໍບໍ່ໄດ້ ຄຸ້ມໜຶ່ງຂອງນິວຢອກ ລອນດອນກໍບໍ່ໄດ້. ໃຫ້ໄປເບິ່ງມາ ແລ້ວກະລາຍງານວ່າຜູ້ຂ້ານີ້ເວົ້າຄວາມຈິງບໍ່ຫຼືບໍ່. ຢູ່ສະຫະລັດອາເມລິການີ້ກໍແນ່ນອນທີ່ສຸດເນາະ ຂ້າພະເຈົ້າເຄີຍເວົ້າມາແລ້ວ ຍຸກຜ່ານມານີ້ມີຄົນຕ່າງປະເທດນະ 11 ລ້ານຄົນ ຢູ່ຜິດກົດໝາຍ ຊຶ່ງປັດຈຸບັນນີ້ທ່ານທຣຳຕ້ອງການຢາກເອົາອອກຈາກປະເທດຂອງເຂົາແລ້ວ. ກໍໃນ 11 ລ້ານຄົນນີ້ກໍມີຄົນລາວ 60,000 ກໍໂອເຄ ບໍ່ມີບັນຫາດອກເນາະ. ພຽງແຕ່ວ່າພວກ 60,000 ນີ້ ຄືກັບຍາພໍ່ບ້ານເຟຍໄຟເວົ້າມາ ມັນບໍ່ແມ່ນມະນຸດ ມັນສັດເດຍລະສານ. ມັນເຂົ້າໄປສູ່ສັງຄົມຜູ້ດີ ມີຢູ່ມີກິນ ມີສະຫວັດດີການ ເບິ່ງແຍງໃຫ້ທຸກຮູບແບບເລີຍ ຍັງກັບເສືອກໄປຍ້ອງ ສປປ ລາວ ໄປຍ້ອງສັງຄົມນິຍົມ ຊຶ່ງມັນເປັນສັງຄົມທີ່ວ່າຖືກປະຊາຊົນຝັງລົງກະພອນພໍແຮງແລ້ວ ແຕ່ປີ 1991. ອັນນີ້ນີ້ຂ້າພະເຈົ້າເອງກໍບໍ່ເຂົ້າໃຈເນາະ ວ່າເປັນຄົນລາວນີ້ນະ ເປັນຫຍັງຈຶ່ງຍ່າງອອກສາຍທາງຂອງພະພຸດທະສາສະໜາ ບໍ່ຍອມຢືນຢູ່ກັບຄວາມເປັນຮູ້ບຸນຄຸນຕໍ່ສະຫະລັດອາເມລິກາ. ຄືຂ້າພະເຈົ້າ ສັງຄົມອາເມລິການີ້ ພໍ່ແມ່ພີ່ນ້ອງ ເປັນສັງຄົມທີ່ວ່າເຮົາຄວນນັບຖືວ່າເປັນປະເທດມະຫາອຳນາດ, ປະເທດທີ່ຍິ່ງໃຫຍ່, ປະເທດທີ່ວ່າໃຫ້ຄວາມຄຸ້ມຄອງສິດທິເສລີພາບແກ່ຝູງຊົນຄົນທົ່ວໂລກ. ປັດຈຸບັນນີ້ ພໍ່ແມ່ພີ່ນ້ອງ ທ່ານທຣຳຍັງບໍ່ທັນສ້າງກຳແພງຕ້ານ ບໍ່ໃຫ້ຄົນຈາກເມັກຊິໂກເຂົ້າໄປ. ມີຄົນລໍຖ້າຢູ່ຊາຍແດນເປັນ 2 3 4 5 ລ້ານ ຈາກ 193 ປະເທດ. ອັນນີ້ແຫຼະ ຂ້າພະເຈົ້າເຄີຍເວົ້າເລີຍ ປະເທດສັງຄົມນິຍົມກ່ອນປີ 1991 ນະ ອັດປະເທດຕົນເອງ ບໍ່ໃຫ້ຄົນໃນອອກນອກປະເທດ, ແຕ່ວ່າສະຫະລັດອາເມລິກາອັດຊາຍແດນ ບໍ່ຢາກໃຫ້ຄົນຕ່າງປະເທດຫຼັ່ງໄຫຼເຂົ້າສູ່ສັງຄົມບ້ານເຂົາ. ຄືຂ້າພະເຈົ້າເວົ້າ ທ່ານທຣຳນີ້ເຂົ້າມາມີອຳນາດເນາະ ເມື່ອວັນທີ 20 ເດືອນຊອງວີເຢ ກໍອອກກົດໝາຍຫ້າມບໍ່ໃຫ້ປະເທດອາຣັບ ປະເທດມຸສລິມເຈັດປະເທດເຂົ້າສູ່ສະຫະລັດອາເມລິກາ. ແຕ່ວ່າປານນັ້ນກໍຍັງບໍ່ເປັນໄປໄດ້ຕາມທີ່ວ່າເຂົາຕ້ອງການ, ເພາະວ່າສະຫະລັດອາເມລິກາເປັນປະເທດນິຕິລັດ. ເມື່ອມີການອອກຄຳສັ່ງຈັ່ງຊັ້ນແລ້ວ ເຂົາກໍມີການຟ້ອງຮ້ອງກັນ. ການຟ້ອງຮ້ອງກັນນີ້ຜ່ານຂະບວນການຍຸຕິທຳຂອງສະຫະລັດອາເມລິກາ. ຂະບວນການຍຸຕິທຳຂອງອາເມລິການີ້ກໍບອກວ່າທ່ານທຣຳນີ້ເຮັດໄປບໍ່ໄດ້. ດ້ວຍເຫດນີ້ແຫຼະຈຶ່ງມີການຍົກເລີກການອອກຄຳສັ່ງຫ້າມບໍ່ໃຫ້ເຈັດປະເທດມຸສລິມເຂົ້າສະຫະລັດອາເມລິກາ. ອັນນີ້ນີ້ທຸກໆຄົນກໍຮູ້ຈັກເນາະ ກ່ຽວກັບເລື່ອງຄວາມຍິ່ງໃຫຍ່ຂອງສະຫະລັດອາເມລິກາ. ອາເມລິການີ້ຫຼາຍໆຄົນກໍບອກວ່າ ໂອ້ຍ ເປັນເສືອກະດາດ ກໍໂອເຄ ບໍ່ມີບັນຫາດອກ. ຂ້າພະເຈົ້າເຄີຍເວົ້າແລ້ວ ເຕັກໂນໂລຊີໃໝ່ໆຂອງອາເມລິກາທາງດ້ານອາວຸດ ຈະເປັນຍົນບໍ່ມີຄົນຂັບ, ລົດຕອກ, ລົດຕັງ, ອາວຸດທັນສະໄໝ. ໝາຍຄວາມວ່າປະເທດອາເມລິກາເປັນປະເທດດຽວໃນໂລກທີ່ວ່າມີສິ່ງດັ່ງກ່າວນີ້. ແຕ່ວ່າເວລາປະເທດເກົາຫຼີເໜືອນະ ນາບຂູ່ອາເມລິການີ້ ເປັນຫຍັງອາເມລິກາບໍ່ໃຊ້ຄວາມຮຸນແຮງ? ກະເຮົາກະບອກວ່າ ອັນນີ້ມັນກະເສືອກະດາດນະ ໂອເຄ ບໍ່ມີບັນຫາ. ປະເທດອາເມລິການີ້ ພໍ່ແມ່ພີ່ນ້ອງ ເປັນປະເທດທີ່ວ່າຢູ່ກັບກົດໝາຍ, ຢູ່ໃຕ້ກົດໝາຍ. ປະທານາທິບໍດີຂອງເຂົານີ້ບໍ່ເຮັດໄປຕາມອຳເພີໃຈໄດ້. ເຂົາຟັງສຽງຮ້ອງສຽງຄາງຂອງຈາກສັງຄົມໂລກ. ຄືຂ້າພະເຈົ້າ ຖ້າແມ່ນວ່າຢາກເຮັດສົງຄາມກັບປະເທດເກົາຫຼີເໜືອນະ ເຮັດໄດ້ສະບາຍ. ຂ້າພະເຈົ້າເຄີຍເວົ້າຫຼາຍຄັ້ງຫຼາຍຫົນນະ ງົບປະມານປ້ອງກັນປະເທດຂອງສະຫະລັດອາເມລິການີ້ ຟັງຄັກໆເດີ 670,000 ລ້ານ. ຂ້າພະເຈົ້າຊ້ຳໃໝ່ເນາະ 670,000 ລ້ານໂດລາ ໝາຍຄວາມວ່າເກືອບ 700,000. ປະເທດທີສອງທີ່ວ່າມີງົບປະມານປ້ອງກັນປະເທດຫຼາຍທີ່ສຸດຂອງໂລກນີ້ ຄືປະເທດຈີນ ມີເທົ່າໃດ? 120,000. ລອງວາດພາບເບິ່ງ 120,000 ທີສອງຂອງໂລກ ອາເມລິກາມີເກືອບ 700,000. ປະເທດເກົາຫຼີເໜືອນະ ງົບປະມານນະບໍ່ຮອດ 30 ລ້ານ. ຖ້າເຮັດກັນກັບອາເມລິການີ້ ຂ້າພະເຈົ້າບອກໂລດ ຊົ່ວໂມງດຽວ 2 ຊົ່ວໂມງ ໝຸ່ນໝົດໂລດ ອ້ອມຍອດ. ແຕ່ວ່າທ່ານທຣຳຕັດສິນໃຈບໍ່ໄດ້ ຍ້ອນຫຍັງ? ກ່ອນຈະເຮັດສິ່ງດັ່ງກ່າວນີ້ ຕ້ອງຫຼຽວເຫັນຜົນສະທ້ອນຈາກຄວາມເສຍຫາຍຂອງມວນມະນຸດ. ທຸກໆຄົນຕ້ອງຮູ້ຈັກເນາະ ເຊອູນນີ້ບໍ່ຢູ່ໄກຈາກເຂດແບ່ງປັນຊາຍແດນຂະໜານທີ 38 50 ກິໂລແມັດເທົ່ານັ້ນ. ບັດນີ້ນີ້ຄົນນີ້ 50 ເປີເຊັນນະ ຂອງຄົນເກົາຫຼີໃຕ້ນະ 40 ກວ່າລ້ານນະ ແມ່ນຢູ່ອ້ອມແອ້ມເຊອູນນີ້ໝົດກ້ຽງ ເມືອງເອກຂອງເກົາຫຼີໃຕ້. ສະນັ້ນຈຶ່ງວ່າຖ້າທ່ານທຣຳເຮັດສົງຄາມກັບເກົາຫຼີເໜືອນະ ນັກສັງເກດການກ່ຽວກັບເລື່ອງທາງດ້ານທະຫານ ເຂົາກໍບອກໂລດວ່າຈະຕ້ອງສູນເສຍຄົນຢູ່ເກົາຫຼີໃຕ້ນີ້ ທັນທີທັນໃດນີ້ເຖິງ 400,000 ຖ້າວ່າການຍິງອາວຸດນິວເຄລຍໃສ່ກັນ. ດ້ວຍເຫດນີ້ແຫຼະ ທ່ານທຣຳນີ້ຈຶ່ງມາຫິນຕອງວ່າ ສົມຄວນຈະເຮັດບໍ່ຫຼືບໍ່? ຄືຂ້າພະເຈົ້າ ປະເທດເກົາຫຼີເໜືອນີ້ກໍທ້າທາຍເນາະ ເຮັດແບບບ້າໆກັບອາເມລິການີ້ ກໍຈົນຂ້າພະເຈົ້າເອງກໍວ່າ ໂອ້ຍ ທ່ານທຣຳນີ້ມີຄວາມອົດທົນແທ້ເດ້. ຄືຫຍັງ? ເຂົາຫ້າມບໍ່ໃຫ້ປະເທດເກົາຫຼີເໜືອນີ້ທົດລອງການຍິງອາວຸດນິວເຄລຍ ເຂົາຫ້າມເດັດຂາດ. ອັນນີ້ນີ້ແມ່ນກົດຂອງອົງການສະຫະປະຊາຊາດບັງຄັບ ແຕ່ວ່າເກົາຫຼີເໜືອບໍ່ຍອມ ທົດລອງແລ້ວທົດລອງອີກ ຍິງແລ້ວຍິງອີກ ປະກາດແລ້ວວ່າລະເບີດນິວເຄລຍຂອງເຂົານະ ຖ້າຍິງໄປຈາກເກົາຫຼີເໜືອນະ ຈະຮອດອາເມລິກາ. ທ່ານທຣຳນີ້ກໍອົດທົນແລ້ວອົດທົນອີກ ຂົ່ມຂູ່ແລ້ວຂົ່ມຂູ່ອີກ ມີການທົດລອງທະຫານກັນລະຫວ່າງເກົາຫຼີໃຕ້ກັບອາເມລິກາ ຍີ່ປຸ່ນກໍເຂົ້າມາຮ່ວມນຳ ເຫັນບໍ່? ອັນນີ້ແຫຼະ ຄືຂ້າພະເຈົ້າ ປະເທດອາເມລິການີ້ ບໍ່ມີເຕັກໂນໂລຊີໃໝ່ໆ ທາງດ້ານອາວຸດຍຸດໂທປະກອນ ງົບປະມານກໍຢ່າງຮຸນແຮງ ມີເຮືອລຳນ້ຳທັງໝົດ 12 ລຳ ຂໍໂທດ ເຮືອບັນທຸກເຄື່ອງບິນ. ປະເທດທີ່ວ່າມີຫຼາຍຮອງຈາກອາເມລິກາກັບປະເທດຈີນນີ້ມີສອງລຳ ລຳໜຶ່ງກຳລັງແລ່ນຢູ່ ລຳໜຶ່ງກຳລັງເຮັດເທົ່ານັ້ນ. ສະນັ້ນຈຶ່ງວ່າລອງວາດພາບເບິ່ງ ຖ້າເຮັດສົງຄາມກັນກັບເກົາຫຼີເໜືອ ແນ່ນອນທີ່ສຸດ ເຮົາວ່າອາເມລິການີ້ເປັນເສືອກະດາດ. ອາເມລິກາບໍ່ຕັດສິນໃຈເຮັດໄດ້ຢ່າງກະທັນຫັນ ຍ້ອນຢ້ານສັງຄົມໂລກນີ້ຕ້ອງຕີ. ອັນນີ້ນີ້ແມ່ນເຂົາຢ້ານກົວຫຼາຍທີ່ສຸດ ຢ້ານກົວຫຼາຍກວ່າອາວຸດສຳຄັນໆຂອງເກົາຫຼີເໜືອ. ເພາະວ່າອາເມລິການີ້ເປັນປະເທດປະຊາທິປະໄຕ ເຂົາປ່ອຍໂອກາດໃຫ້ແຕ່ລະຄົນ ແຕ່ລະຄົນ ແຕ່ລະປະເທດ ແຕ່ລະປະເທດຜູ້ນຳນີ້ ມີການວິຈານກັນໄດ້ເດ້ ມີການປະນາມກັນໄດ້ເດ້. ໂຕນີ້ແຫຼະມັນເຮັດໃຫ້ເຮົາມອງ ເຮົາເບິ່ງວ່າອາເມລິການີ້ເປັນເສືອກະດາດ. ຄວາມເປັນເສືອກະດາດນີ້ ແຕ່ວ່າເຂົາຊຸກເຊື່ອງຄວາມຍິ່ງໃຫຍ່ທາງດ້ານອາວຸດ ທີ່ວ່າມີອາວຸດໃໝ່ໆ ທັນສະໄໝ ບໍ່ມີປະເທດໃດທີ່ຈະທັນສະໄໝສ່ຳອາເມລິກາ. ຢ່າລືມ ຄືຂ້າພະເຈົ້າເວົ້າ ຖ້າແມ່ນອາເມລິການີ້ເນາະ ເປັນຄືສະຫະພາບໂຊວຽດກ່ອນປີ 1991 ຢາກເຂົ້າໄປຍຶດປະເທດນັ້ນ ຕີປະເທດນີ້ ຢາກຕົບ ຢາກຕີ ເຮັດກັນແບບຮຸນແຮງຫັ້ນນະ. ອາເມລິກາມັນບໍ່ແມ່ນໂຊວຽດ ມັນບໍ່ແມ່ນຣັດເຊຍ ມັນເປັນສັງຄົມຫຼາກຫຼາຍແນວຄິດທີ່ວ່າຕ້ອງຟັງຄຳຕຸກເຕືອນ ຫຼືວ່າຄຳແນະນຳຂອງປະຊາຊົນເຈົ້າຂອງປະເທດ ທີ່ວ່າເສຍພາສີໃຫ້ເປັນເງິນງົບປະມານປ້ອງກັນປະເທດຂອງສະຫະລັດອາເມລິກາ. ໂຕນີ້ນີ້ທຸກຄົນຕ້ອງເຂົ້າໃຈ ກ່ຽວກັບເລື່ອງສະຫະລັດອາເມລິກາ ພາຍໃຕ້ການນຳພາຂອງທ່ານທຣຳ ຈະມີບັນຫາບໍ່ຫຼືບໍ່ ກ່ຽວກັບເລື່ອງການເຮັດສົງຄາມ. ອັນນີ້ນີ້ຂ້າພະເຈົ້າເອງກໍເວົ້າແລ້ວ ປັດຈຸບັນນີ້ທ່ານທຣຳນີ້ມີບັນຫາກ່ຽວກັບເລື່ອງ ເຂົາຖອດຖອນຫົວໜ້າ FBI ຫົວໜ້ານັກສືບຂອງສະຫະລັດອາເມລິກາອອກຈາກໜ້າທີ່ ມີການເອົາຜູ້ກ່ຽວນີ້ເຂົ້າໄປສະເໜີໃຫ້ຂໍ້ມູນຢູ່ໜ້າສະພາ. ບັນຫາໂຕນີ້ນີ້ອາດຈະເຮັດໃຫ້ທ່ານທຣຳນີ້ມີບັນຫາ impeachment ໝາຍຄວາມວ່າການຖອດຖອນໜ້າທີ່ນາຍ ປະທານປະເທດ ແບບດຽວກັບປີ 1973 ຂອງທ່ານນິກສັນ. ດ້ວຍເຫດນີ້ແຫຼະ ມັນຈຶ່ງມີບັນຫາຢູ່ ຊິເຮັດບໍ່ຫຼືບໍ່ເຮັດສົງຄາມ. ຖ້າເຮັດສົງຄາມໄປແລ້ວ ບັນຫາພາຍໃນຂອງເຂົານີ້ ມັນຊິແກ້ໄຂກັນແບບໃດ? ມັນກະວົນກະວາຍກັນຢູ່ນີ້. ອັນນີ້ແຫຼະ ມັນຈຶ່ງເຮັດໃຫ້ເຮົາເຂົ້າໃຈວ່າອາເມລິການີ້ບໍ່ມີຄວາມແຂງແຮງພໍທີ່ຈະລຸກຂຶ້ນຕົບຕີປະເທດເກົາຫຼີເໜືອໄດ້. ເພາະວ່າບັນຫາພາຍໃນຂອງທ່ານທຣຳນີ້ ມັນເປັນບັນຫາທີ່ວ່າເຈັບປວດທີ່ສຸດ. ຄືຂ້າພະເຈົ້າ ປະທານາທິບໍດີຄົນທີ 45 ຂອງອາເມລິກາ ທ່ານທຣຳນີ້ນະ ໃນສາຍຕາຂອງສັງຄົມໂລກ, ໃນສາຍຕາຂອງນັກສື່ຂ່າວ, ໃນສາຍຕາຂອງພັກຝ່າຍຄ້ານຢູ່ສະຫະລັດອາເມລິກາ ບອກວ່າເຂົາໄດ້ອຳນາດມາເປັນປະທານາທິບໍດີນີ້ ແມ່ນປະເທດຣັດເຊຍອຸ້ມມາເປັນ. ເຫັນບໍ່? ອັນນີ້ແຫຼະ ເຂົາຈຶ່ງຊິມີການທົດສອບ ຊອກຫາຂໍ້ມູນ. ຖ້າແມ່ນວ່າເຂົາເຫັນວ່າອາເມລິການີ້ນະ ຢູ່ໃນສະພາບແບບນີ້ ປະທານາທິບໍດີນະ ເມື່ອເວລານັ້ນທ່ານທຣຳນີ້ຢູ່ຍາກທີ່ສຸດ, ອາດຈະມີການຖອດຖອນອຳນາດໃນການເປັນປະທານາທິບໍດີ. ແຕ່ວ່າປັດຈຸບັນນີ້ ພັກເຣພັບບລິກັນ ທັງສະພາສູງສະພາຕ່ຳ ແມ່ນເຂົາໄດ້ຜູ້ແທນຖ້ວມທົ້ນ, ມັນຈຶ່ງເຮັດໃຫ້ທ່ານທຣຳນີ້ຢູ່ກັບຄວາມສະບາຍໃຈ. ແຕ່ວ່າປີຊິມານີ້ ປີ 2018 ນີ້ ຊິມີການເລືອກຕັ້ງຊ້ອມ ສະພາສູງສະພາຕ່ຳ. ຖ້າແມ່ນວ່າປະຊາຊົນເຫັນວ່ານະໂຍບາຍການເມືອງຂອງທ່ານທຣຳນີ້ເປັນທີ່ຍອມຮັບບໍ່ໄດ້, ປະຊາຊົນໄປເລືອກເອົາ ສສ ເຂົ້າສະພາສູງສະພາຕ່ຳ, ພັກເດໂມແຄຣັດໄດ້ສຽງສ່ວນຫຼາຍ, ເມື່ອເວລານັ້ນຍາກ. ພັກເດໂມແຄຣັດນີ້ເຂົາຈະບໍ່ຍອມ, ເຂົາຈະຮື້ຟື້ນບັນຫາກ່ອນການເລືອກຕັ້ງ ທີ່ວ່າທີມງານຂອງທ່ານທຣຳເຂົ້າໄປພົວພັນກັບສະຖານທູດຣັດເຊຍຢູ່ວໍຊິງຕັນ. ເຫັນບໍ່? ບໍ່ດົນເລີຍ ປີຊິມານີ້ຊິມີການເລືອກຕັ້ງຊ້ອມ, ເຮົາຊິຮູ້ຈັກກັນແລ້ວ. ໂງ່ມາໃສ່ບ້ານເຮົາເນາະ. ບ້ານເຮົານີ້ກະ ຂ້າພະເຈົ້າເອງກະເວົ້ານຳທ່ານພໍ່ບ້ານຟຽວໄຟຄືເກົ່າແຫຼະເນາະ. ຄວາມເປັນໂຈນຂອງພວກຜູ້ນຳລາວແດງ. ພວກລາວແດງນີ້ ພໍ່ແມ່ພີ່ນ້ອງ ແມ່ນອາໄສສັນຍາວຽງຈັນ, ສັນຍາປອງດອງຊາດປີ 1973 ໄດ້ເຂົ້າມາມີອຳນາດ. ຖ້າບໍ່ມີສັນຍາດັ່ງກ່າວນີ້ ເຂົາຈະບໍ່ເຂົ້າມາເຮັດໃຫ້ເຮົາມີຄວາມເຈັບປວດໄປໄດ້ເດັດຂາດ. ຄືຂ້າພະເຈົ້າຕາມສັນດານຂອງໂຈນ, ລາຍເຊັນຂອງເຂົາເອງນະ ນ້ຳໝຶກບໍ່ທັນແຫ້ງ. ບັກໄກສອນ 2 ປີຕໍ່ມາ ປີ 1975 ນະ ເອົາຕີນຢຽບສັນຍາໂຕນັ້ນ. ມັນຈຶ່ງເຮັດໃຫ້ເຮົາຮ້ອງໄຫ້ ບໍ່ມີບ້ານເກີດເມືອງນອນ, ເ ເຮັດໃຫ້ເຮົາເສຍພະບາດສົມເດັດພະເຈົ້າມະຫາຊີວິດ ຊຶ່ງພະບາດສົມເດັດພະເຈົ້າມະຫາຊີວິດໃນສາຍຕາຂອງພໍ່ບ້ານສາຍໄຟເນາະ ກໍເປັນພະເຈົ້າແຜ່ນດິນທີ່ວ່າຢູ່ກັບຄວາມພໍພຽງ ບໍ່ສໍ້ ບໍ່ໂກງ ບໍ່ຫຼິ້ນພັກຊູ້ພວກ ບໍ່ໃຊ້ຄວາມຮຸນແຮງຂ້າ ສ້າງຄວາມຮັ່ງຄວາມມີ ບໍ່ເຫັນ. ແຕ່ວ່າປານນັ້ນເຂົາຍັງຍອມຮັບບໍ່ໄດ້. ອັນນີ້ແຫຼະ ຂ້າພະເຈົ້າຈຶ່ງຈະມາເວົ້າສັ້ນໆ ກ່ຽວກັບສັນຍາປອງດອງຊາດປີ 1973. ສັນຍາປອງດອງຊາດ 73 ນີ້ ພໍ່ແມ່ພີ່ນ້ອງ ແມ່ນການທ້ອນໂຮມລາວຄັ້ງທີສາມ ຊຶ່ງທີ່ວ່າພະບາດສົມເດັດພະເຈົ້າມະຫາຊີວິດຕ້ອງການຢາກໃຫ້ມີການຮ່ວມໄມ້ຮ່ວມມື ຄວາມສະໝານສາມັກຄີ ຖືກຕ້ອງປອງດອງກັນ ລະຫວ່າງຝ່າຍພະລາຊະອານາຈັກລາວກັບຝ່າຍແນວລາວຮັກຊາດ ຈຶ່ງມີການເຊັນສັນຍາກັນຄັ້ງທີສາມ. ຄັ້ງທີໜຶ່ງແມ່ນປີ 1957 ຄັ້ງທີສອງແມ່ນປີ 1962. ສັນຍາດັ່ງກ່າວນີ້ ພໍ່ແມ່ພີ່ນ້ອງ ມັນເປັນສັນຍາບໍ່ຕາຍ. ການເລືອກຕັ້ງທົ່ວໄປບໍ່ທັນໄດ້ເກີດມີ, ການຕັ້ງລັດຖະບານຖາວອນກໍບໍ່ທັນເຫັນ. ອັນນີ້ແຫຼະ ຂ້າພະເຈົ້າຈຶ່ງບອກວ່າ ຖ້າແມ່ນວ່າເຮົາຕ້ອງການຢາກຮື້ຟື້ນສັນຍາວຽງຈັນ, ສັນຍາປອງດອງຊາດຄືນໃໝ່, ເຮົາສາມາດເຮັດໄດ້. ແຕ່ວ່າພວກໂຈນຄອມມິວນິດລາວແດງປັດຈຸບັນນີ້ ມັນຊິຍອມບໍ່ ຫຼືບໍ່? ອັນນີ້ມັນເປັນບັນຫາສຳຄັນ. ແນ່ນອນທີ່ສຸດເຂົາປະຕິເສດ. ປັດຈຸບັນນີ້ ພໍ່ແມ່ພີ່ນ້ອງ ເຂົາໃສ່ບັກຍົງ ຈັນທະລັງສີ ທູດໂຈນລາວແດງຢູ່ເມືອງປາຣີນີ້, ໃສ່ບັກສີທົງ ຈິດໂຍທິນ ຢູ່ແບັກແລງ, ໃສ່ບັກໄມ້ ໄມຕີວົງ ຢູ່ວໍຊິງຕັນ, ພະຍາຍາມງັດມ້າງ ບໍ່ຢາກໃຫ້ເຮົາເວົ້າເຖິງສັນຍາປອງດອງຊາດ. ຄືຂ້າພະເຈົ້າເວົ້າຢູ່ສະຫະລັດອາເມລິກາ ເພາະວ່າມີຄົນລາວສັນຊາດອາເມລິການີ້ ຕ້ອງການຢາກຮື້ຟື້ນຍັດຕິ 240 ປີ 1998. ຍັດຕິດັ່ງກ່າວນີ້ ພໍ່ແມ່ພີ່ນ້ອງ ແມ່ນສະພາສູງຂອງອາເມລິກາປະນາມພວກໂຈນຄອມມິວນິດລາວແດງວ່າ ເປັນຫຍັງຈຶ່ງລະເມີດສັນຍາປອງດອງຊາດປີ 1973 ເປັນຫຍັງເຈົ້າບໍ່ນັບຖື? ເຂົາຢາກໃຫ້ປະຕິບັດຄືນ. ອັນນີ້ແຫຼະ ຂ້າພະເຈົ້າຈຶ່ງບອກວ່າ ທ່ານໂອບາມາໄປເມືອງລາວ ມື້ວັນທີ 6 ເດືອນ 9 ປີ 2016 ປີແລ້ວ, ທ່ານໄປເວົ້າເຖິງຄວາມຖືກຕ້ອງປອງດອງ réconciliation ກັນນັ້ນ ແມ່ນເຂົາໄປໃນນາມເປັນທະນາຍຄວາມໃຫ້ເຮົາແລ້ວ, ແຕ່ວ່າພວກເຮົານີ້ບໍ່ເຂົ້າໃຈຊື່ໆ. ຂ້າພະເຈົ້າຈຶ່ງຢາກນົບຢາກຂາບໃຫ້ທຸກໆຄົນພະຍາຍາມໄປຟັງຄຳປາໄສຂອງທ່ານໂອບາມາໃໝ່. ທ່ານໂອບາມາເວົ້າຫຍັງ? ບອກວ່າປັດຈຸບັນນີ້ໜຸ່ມລາວຍຸກໃໝ່ນະ ຢູ່ສະຫະລັດອາເມລິການະ ເຂົາບໍ່ໄດ້ຢູ່ໃນອາເມລິການະ, ເຂົາພາກັນກັບໄປບ້ານເກີດເມືອງນອນ, ເຂົາໄປເມືອງວຽງຈັນ, ໄປເມືອງປາກເຊ, ສະຫວັນນະເຂດ. ພວກນີ້ນີ້ໄປແທ້ໄປວ່າ ເຈົ້າໄປຂ້ອຍມາຢູ່ ແລະກໍພວກນີ້ກໍປະກາດແລ້ວປະກາດອີກວ່າ ຈິດໃຈ ແລະ ທຸກສິ່ງທຸກຢ່າງນະ ບໍ່ໄດ້ຢູ່ວໍຊິງຕັນ, ບໍ່ໄດ້ຢູ່ຄາລິຟໍເນຍ, ແມ່ນຢູ່ເມືອງວຽງຈັນ, ຢູ່ພຸ້ນ, ຢູ່ເມືອງລາວ. ດ້ວຍເຫດນີ້ລະ ຂ້ອຍມາເມືອງວຽງຈັນມື້ນີ້ ວັນນີ້ວັນທີ 6 ເດີ ເຂົາບອກ ແມ່ນຂ້ອຍຫອບຈິດວິນຍານໃນຄວາມຖືກຕ້ອງປອງດອງມາ. ແຕ່ວ່າບັກຊຽງບຸນຍັງ ບັກທອງລຸນ ມັນຕີບໍ່ເຂົ້າໃຈ ຕີບໍ່ໄດ້ຍິນ. ອັນນີ້ນະ ຂ້າພະເຈົ້າຈຶ່ງຢາກໃຫ້ພີ່ໃຫ້ນ້ອງເນາະ ພໍ່ແມ່ພີ່ນ້ອງທຸກໆຄົນພະຍາຍາມເວົ້າກັນໃໝ່ ວ່າມັນຊິເປັນໄປໄດ້ບໍ່ ຫຼືບໍ່? ແນ່ນອນທີ່ສຸດບໍ່ແມ່ນຂອງງ່າຍ. ບັນຫາລາວນີ້ ປັດຈຸບັນນີ້ມັນເປັນບັນຫາສາກົນແລ້ວ. ຢູ່ໃນບ້ານເຮົາ ພໍ່ພີ່ນ້ອງ ແກວເຂົ້າມາຍຶດເມືອງເຮົາພໍແຮງແລ້ວ. ບ້ານເຮົານີ້ເປັນແຂວງໜຶ່ງຂອງເຂົາໄປແລ້ວ. ສະນັ້ນ ເຂົາຊິອະນຸຍາດບໍ່ແກວ? ສ່ວນເຮົາຢູ່ນອກປະເທດນີ້ ປະເທດຝຣັ່ງ, ອັງກິດ, ອາເມລິກາ ໃຫ້ໄຟຂຽວເຮົາແລ້ວ, ຕ້ອງການຢາກຈູງເຮົາໄປແລ້ວ. ພຽງແຕ່ວ່າປັດຈຸບັນນີ້ ເຮົາເວົ້າເປັນສຽງໜຶ່ງດຽວກັນໄດ້ບໍ່? ຖ້າທຸກໆຄົນເນາະ ສະມາຄົມນາຍຄູນາຍໝໍ ຂະບວນການນັ້ນ ຂະບວນການນີ້ ເວົ້າເຖິງການຮື້ຟື້ນສັນຍາວຽງຈັນຄືນໃໝ່, ຂ້າພະເຈົ້າວ່າອາດຈະມີໂອກາດສູງ. ຄືຂ້າພະເຈົ້າວ່າປະເທດລາວປັດຈຸບັນນີ້ ພໍ່ແມ່ພີ່ນ້ອງ ເປັນປະເທດອ່ອນແອ ພິການຂໍທານ ບໍ່ມີຢູ່ມີກິນ, ທະຫານ ຕຳຫຼວດ ນາຍຄູນາຍໝໍ ລໍຖ້າເງິນເດືອນ. ຍຸກຍາມສະຫງົບ 31 ເຂື່ອນ 32 ເຂື່ອນ, ປີ 2020 ນີ້ຊິມີ 41 ເຂື່ອນ. ແຕ່ວ່າລັດຖະບານລາວນະບໍ່ມີງົບປະມານ, ເກັບພາສີບໍ່ໄດ້, ມີການສໍ້ໂກງກັນຮຸນແຮງ, ບໍ່ມີຍຸກໃດຍາມໃດ. ຄືຂ້າພະເຈົ້າວ່າ ເຮົາຕ້ອງເອົາການຊ່ວຍເຫຼືອນີ້ເປັນອາວຸດສຳຄັນ ໄປບັງຄັບໃຫ້ພວກໂຈນຄອມມິວນິດລາວແດງຕ້ອງຫັນເຫມາສູ່ການເຈລະຈາກັນ. ຄືຂ້າພະເຈົ້າ ທ່ານໂອບາມາໄປເມືອງລາວນີ້ ທ່ານຮັບປາກວ່າຈະເອົາເງິນໃຫ້ລັດຖະບານລາວ 90 ລ້ານ ເພື່ອໄປກູ້ລະເບີດ 3 ປີ, ປີໜຶ່ງ 30. ເຮົາເອົາໂຕນີ້ເນຍໄປບັງຄັບໃຫ້ພວກໂຈນຄອມມິວນິດລາວແດງບອກວ່າ ເງິນໂຕນີ້ເນຍ ກ່ອນຈະໃຫ້ໄດ້ຈາກປະຊາຊົນຊາວອາເມລິກາ, ໃນນັ້ນກໍມີຄົນລາວເນາະ ສາມສີ່ຫ້າແສນ ເປັນລ້ານລ້ານ ເສຍພາສີແຕ່ລະປີແຕ່ລະປີເດ້ນະ. ກ່ອນເຈົ້າຈະໄດ້ເງິນ 90 ລ້ານນີ້ ຂ້ອຍຢາກໃຫ້ເຈົ້າເວົ້າກັນ ໂລມກັນລະຫວ່າງລາວນອກລາວໃນ. ຖ້າເຈົ້າບໍ່ໃຫ້ຄວາມສົນໃຈກ່ຽວກັບເລື່ອງດັ່ງກ່າວນີ້ ເງິນດັ່ງກ່າວນີ້ກໍໄປບໍ່ຮອດເຈົ້າບໍ່ໄດ້. ແຕ່ວ່າຢ່າຊິລືມນະ ມັນບໍ່ແມ່ນແຕ່ 90 ລ້ານເດ້ ຄືຂ້າພະເຈົ້າເວົ້າມື້ວານນີ້ເນາະ. ມັນອາດຈະເປັນ 400 ລ້ານ 1,000 ລ້ານກໍໄດ້ ຖ້າຈະເວົ້າກັນ ໂລມກັນ ສ້າງຄວາມຖືກຕ້ອງປອງດອງກັນ ແບບປະເທດຂະເໝນເຮັດມາແລ້ວປີ 1993 ປະເທດແກ້ວ ເອົາອາເມລິກາສັດຕູເບີໜຶ່ງນະມາເປັນເພື່ອນໄດ້ຈັ່ງໃດວະ? ປີ 1996 ລາວກັບລາວຊິເວົ້າກັນບໍ່ໄດ້ບໍ? ພະມ້າ ເຫັນຕິ ຄືຂ້າພະເຈົ້າເວົ້າ ເຂົາມີຄວາມບໍ່ລົງຮອຍກັນ ທະຫານມີອຳນາດແຕ່ປີ 1962 50 60 ປີ. ປີແລ້ວນີ້ກໍມອບອຳນາດໃຫ້ນາງອັງຊານຊູຈີ. ອັນນີ້ແຫຼະແມ່ນຄວາມຖືກຕ້ອງປອງດອງກັນ. ເຮົາຢາກເຫັນແບບດຽວກັບປະເທດຂ້າງບ້ານເຮົາ ປະເທດໂກລົມບີ ຢູ່ອາເມລິກລາຕີນພຸ້ນ ເຫັນຕິ 50 ປີ 60 ປີ ໂຈມຕີກັນ ຕີແລ້ວຕີອີກ ກໍວ່າ ໂອ້ຍ ບໍ່ມີຄວາມໝາຍ. ກໍໃນທີ່ສຸດມາ ເຂົາກໍຖືກຕ້ອງປອງດອງກັນ. ສະນັ້ນ ຈະລອງວາດພາບເບິ່ງ ສິ່ງດັ່ງກ່າວນີ້ມັນຈະເປັນໄປໄດ້ບໍ່ ຫຼືບໍ່? ແນ່ນອນທີ່ສຸດ ບໍ່ແມ່ນຂອງງ່າຍ ຄືກັບເຈົ້າ ເຮົາຊິໄປຮ່ວມໄມ້ຮ່ວມມືກັບສັດຕູ ກັບໂຈນນີ້ນະ ມັນກັ້ນໃຈເຮັດນະ ເພາະເຮົາບໍ່ມີທາງເລືອກເດ້. ທ່ານມາກໂຣນ ຟັງເດີ ເປັນຄົນພັກສັງຄົມນິຍົມ ເຄີຍເປັນລັດຖະມົນຕີກະຊວງເສດຖະກິດການເງິນ. ທ່ານບອກວ່າ ຖ້າຂ້ອຍໄປສະໝັກເລືອກຕັ້ງໃນນາມພັກສັງຄົມນິຍົມນະ ປະຊາຊົນນີ້ຊິບໍ່ເລືອກຂ້ອຍເດັດຂາດ. ດ້ວຍເຫດນີ້ແຫຼະ ທ່ານມາກໂຣນຈຶ່ງຕັດສິນໃຈຕັ້ງພັກການເມືອງ En Marche ເດີນໜ້າ ຫຼືວ່າດຽວນີ້ເອີ້ນວ່າ La République En Marche. ເຫັນບໍ່? ທ່ານໄດ້ໄຊຊະນະປັບໂລດ. ອັນນີ້ຄືກັນ ເຮົາກໍລອງເບິ່ງດູ ຕັກຕິກໂຕນີ້ນີ້ ບໍ່ໄດ້ເສຍເງິນເສຍຄຳເດ້. ຂ້າພະເຈົ້າເວົ້ານີ້ບໍ່ໄດ້ໃຫ້ຜູ້ນັ້ນຈົກຖົງ ຊ່ວຍເຫຼືອຄືກັບພວກ ພປລ ອີບຸນທອນ ມະຫາຜຸຍ ຫຼືວ່າຈອງໄຟເດ້. ແມ່ນຈິດໃຈພວກເຮົານີ້ຕ້ອງການຢາກສ້າງຄວາມຮັກຄວາມແພງກັນ. ຄວາມຮັກຄວາມແພງໂຕນີ້ອາດຈະເຮັດໃຫ້ເຮົາມີອຳນາດຄືນໃໝ່. ດ້ວຍເຫດນີ້ນະ ພວກໂຈນຄອມມິວນິດລາວແດງປັດຈຸບັນນີ້ ພາຍໃຕ້ການນຳພາຂອງບັກໄຊສົມພອນ ລູກຫົວແກ້ວຫົວແຫວນ ບັກແກ້ວໄກຊົງ ຫົວໜ້າຂະບວນການແນວລາວສ້າງຊາດ ແລະ ລັດຖະມົນຕີກະຊວງຕ່າງປະເທດ ບັງຄັບໃຫ້ສະຖານທູດຂອງເຂົາຢູ່ນອກປະເທດ ຫ້າມເດັດຂາດ ບໍ່ໃຫ້ພວກລາວລີກນີ້ເວົ້າເຖິງການຮື້ຟື້ນສັນຍາວຽງຈັນຄືນໃໝ່. ເຂົາຢ້ານ ເຂົາຢ້ານອຳນາດໂຕນີ້ຕົກໄປ. ເພາະການຕົກອຳນາດໄປນີ້ນະ ກໍຄືກັບເຂົາເສຍຕອນເງິນຕອນຄຳ ເສຍຄວາມຮັ່ງຄວາມມີຂອງເຂົາ. ອັນນີ້ນີ້ແມ່ນເຂົາຢ້ານທີ່ສຸດນະ. ແຕ່ວ່າຢ້ານບໍ່ຢ້ານ ຍາກບໍ່ຍາກເນາະ ເຮົາກໍຕ້ອງລອງຄິດເບິ່ງ. ເພາະພວກໂຈນຄອມມິວນິດລາວແດງປັດຈຸບັນນີ້ຢູ່ໃນພາວະຄັບຂັນທີ່ສຸດ. ສະນັ້ນເຈົ້າ ເມື່ອສັດຕູຢູ່ກັບພາວະແບບນີ້ ເຮົາບໍ່ສວຍໂອກາດ ເອົາອາວຸດສຳຄັນຍິງມັນບໍ? ຄືຂ້າພະເຈົ້າ ຖ້າແມ່ນວ່າ ສປປ ລ ນີ້ເປັນປະເທດຮັ່ງມີ ບໍ່ເປັນຄົນໄຂ້ຂອງອາຊີນະ ມີເງິນມີຄຳ ມີສະຫວັດດີການ ໂອ້ຍ ໃຜໆກໍແລ່ນເຂົ້າ ສປປ ລ ເນາະ. ເອົ້າ ລາຍໄດ້ສ່ວນບຸກຄົນຟົ້ງຂຶ້ນຈາກ 2000 ເປັນ 20,000 ອັນນີ້ແປກໆຢູ່ 2000 ກໍບໍ່ໄດ້ GDP. ສປປ ລ ຄືຂ້າພະເຈົ້າ ເປັນປະເທດຮັ່ງມີທີ່ສຸດໃນໂລກເລື່ອງຊັບພະຍາກອນທຳມະຊາດ, ແຕ່ວ່າເປັນຫຍັງຈຶ່ງກາຍເປັນຄົນໄຂ້ອາຊີ? ບໍ່ມີຢາປົວເລີຍ. ສັງຄົມອ່ອນເພຍ, ສັງຄົມເປື່ອຍເຫຍື່ອຍ, ສັງຄົມບໍ່ມີຫົວຕີນປາຍນອນ, ສັງຄົມສໍ້ໂກງ, ແມ່ຈ້າງນາງເລງ, ຄ້າຝິ່ນກິນຊາ. ໂອ້ຍ ອີ່ຫຍັງອີ່ຫຍັງກໍໄປຂ້ອນຢູ່ໃນ ສປປ ລ ຫັ້ນໝົດກ້ຽງ. ຄືຂ້າພະເຈົ້າ ຖ້າແມ່ນວ່າ ສປປ ລ ປັດຈຸບັນນີ້ຢູ່ໃນສະພາບແບບຍ່ຳແຍ່ທີ່ສຸດ, ເສດຖະກິດບໍ່ມີຢູ່ມີກິນ, ຄົນ 90 ເປີເຊັນຍັງຢູ່ໃນສະພາບເປັນກະສິກອນພໍໄຮ່ພໍນາຢູ່, ກໍໝາຍຄວາມວ່າວິຖີຊີວິດຂອງເຂົາບໍ່ມີການປ່ຽນແປງ. ເດ້ ເຮົາຊິເຮັດກັນແນວໃດຫວາກັບພວກນີ້? ພວກນີ້ຢູ່ກັບອຳນາດນະ ຍາມສະຫງົບ 40 ເຂື່ອນ ຍັງເຫັນສະພາບແບບນີ້ໄດ້ຈັ່ງໃດຫວາ? ລູກຫຼານເຂົາເປັນລ້ານຄົນໄປຂາຍມູນແມ່ຢູ່ປະເທດໄທ. ກ່ອນ 75 ຍາມສົງຄາມ ບໍ່ມີເຂື່ອນຈັກເຂື່ອນ. ມີແຕ່ຄົນລາວເຮົາຢູ່ອຸດອນຂອນແກ່ນ ຫຼັ່ງໄຫຼໄປປົວໂຕຢູ່ມະໂຫສົດຍັງບໍ່ແລ້ວ ຍັງໄປເຮັດຫຼ້າເຮັດການຢູ່ປາກເຊ ສະຫວັນນະເຂດ. ເຫັນພີ່ເຫັນນ້ອງເຂົາເຕັມບ້ານເຕັມເມືອງ. ບັດຍາມນີ້ ໜ້າມືເປັນຫຼັງມື. ອັນນີ້ແຫຼະ ຂ້າພະເຈົ້າຈຶ່ງບອກວ່າ ຜູ້ນຳລາວແດງປັດຈຸບັນນີ້ຢູ່ໃນພາວະອັດຕະຄັດທີ່ສຸດ. ເສດຖະກິດເຮົາກໍເຫັນ ບໍ່ມີການຂະຫຍາຍຕົວ. ຖ້າບອກວ່າຄວາມເຕີບໂຕທາງດ້ານເສດຖະກິດເກີດຂຶ້ນ 6 ເປີເຊັນ ແມ່ນເຂົາໃຫ້ຂໍ້ມູນປອມ. ກົມສະຖິຕິ ສປປ ລ ນະ ແມ່ນກົມສະຖິຕິເພື່ອເຮັດຂຶ້ນມາເພື່ອຮັບໃຊ້ການເມືອງຂອງພວກໂຈນຄອງບ້ານຄອງເມືອງ, ໃຫ້ຂໍ້ມູນບໍ່ມີມູນຄວາມຈິງ. ຄືຂ້າພະເຈົ້າຖາມແມ່ນວ່າ ສປປລ ເປັນປະເທດເຕີບໂຕທາງດ້ານເສດຖະກິດທີໜຶ່ງຂອງໂລກນະ ເປັນຫຍັງບໍ່ເປັນຕົວຂອງຕົວເອງ? ເປັນຫຍັງບໍ່ມີງົບປະມານປ້ອງກັນປະເທດ? ເປັນຫຍັງບໍ່ມີງົບປະມານໃນການສ້າງສາພັດທະນາປະເທດ? ເປັນຫຍັງບໍ່ມີງົບປະມານໃຫ້ນາຍຄູນາຍໝໍ? ຈຶ່ງໃຫ້ນາຍຄູນາຍໝໍລໍຖ້າກັນເປັນ 6-7 ເດືອນຈ່າຍກັນເທື່ອໜຶ່ງ. ກ່ອນ 75 ພໍ່ແມ່ພີ່ນ້ອງ ເຮົາຢູ່ກັບສົງຄາມ ບໍ່ມີຈັກເຂື່ອນ ສົງຄາມເຕັມບ້ານເຕັມເມືອງ ແຕ່ວ່າເຮົາມີການຈ່າຍເງິນເດືອນກ່ອນວັນທີ 30 ທຸກໆເດືອນ ຈົນຮອດເດືອນ 11 ປີ 1975 1 ເດືອນກ່ອນຈະມີການສະຖາປະນາ ສປປ ລາວ. ຂ້າພະເຈົ້າເອງຢູ່ໃນສອງລະບອບ ຍາ ຢາສາກຸຢູ່ກັບສອງລະບອບ ຍາພໍ່ບ້ານໄຟໄຟຢູ່ກັບສອງລະບອບ. ກ້າທ້າທາຍໄດ້ວ່າສິ່ງທີ່ວ່າຂ້າພະເຈົ້າເວົ້ານີ້ແມ່ນຂໍ້ມູນ ບໍ່ມີຫຍັງຈັກດີໃຫ້ຄວາມຊອບທຳແກ່ຝ່າຍພະລາຊະອານາຈັກລາວຂອງພວກເຮົາ. ຂ້າພະເຈົ້າເປັນນັກສຶກສາ ກິນເງິນເດືອນ 88 5000 5500 ໄດ້ຢູ່ຈັ່ງຊັ້ນຢູ່ ບໍ່ມີການລໍຖ້າຈັກເທື່ອ. ເຫັນບໍ່? ສະນັ້ນ ຈັ່ງວ່າອັນນີ້ລະ ພໍ່ແມ່ພີ່ນ້ອງ ບ້ານເມືອງຂອງເຮົາເນາະ ປັດຈຸບັນນີ້ ພາຍໃຕ້ການນຳພາຂອງພວກໂຈນຄອມມິວນິດລາວແດງເຄິ່ງສະຕະວັດ ເຮົາກໍເຫັນການພັດທະນາບໍ່ມີຫຍັງຈັກດີ. ສປປ ລາວນີ້ ຖ້າໄປປຽບທຽບໃສ່ປະເທດໄທ ປະເທດຂະເໝນ ປະເທດແກ້ວ ປະເທດນັ້ນນະ ຖະໜົນຫົນທາງນີ້ເພພັງ ບໍ່ມີການສ້າງການສາ ໄຟຟ້າມີ 40 50 ເຂື່ອນ ແຕ່ວ່າເຮົາເຫັນເມືອງຫຼວງພະບາງ ເຮົາເຫັນເມືອງວຽງຈັນ ໄຟຟ້າຢາກມາຍາມໃດມັນກໍມາ ມັນຢາກຕັດຍາມໃດມັນກໍຕັດ. ຈັ່ງໃດຊິໃຫ້ນັກລົງທຶນໄປ? ເຂົາໄປບໍ່ໄດ້. ຄືຂ້າພະເຈົ້າ ການສ້າງທາງຢູ່ໃນບ້ານເຮົາ ຢູ່ໃນບ້ານເຮົາ ພໍ່ແມ່ພີ່ນ້ອງ ການສ້າງທາງ ຈະແມ່ນຢູ່ໃສກໍຊ່າງ ມັນເປັນການສ້າງທາງບໍ່ໄດ້ມາດຕະຖານໂລກ. ເຂົາບໍ່ຮ້ອງວ່າໄຮເວ ເຂົາບໍ່ຮ້ອງວ່າໂອໂຕລຸດ ຫົນທາງສອງແລ່ນ ແລ່ນ 40 30 ກິໂລແມັດຕໍ່ຊົ່ວໂມງ. ຢູ່ຕ່າງປະເທດນີ້ ພໍ່ແມ່ພີ່ນ້ອງ ຢູ່ບ້ານຜູ້ຂ້າ ຢູ່ເຢຍລະມັນ 300 ບໍ່ມີລິມິດ. ບ້ານເຮົາ ພໍ່ແມ່ພີ່ນ້ອງ ເຄິ່ງສະຕະວັດ ບໍ່ມີໄຮເວໃຫ້ຄົນແລ່ນເກີນ 50 ກິໂລແມັດຕໍ່ຊົ່ວໂມງ. ເຮັດຈັ່ງໃດນັກລົງທຶນເຂົາຊິໄປບ້ານເຮົາ? ເຂົາໄປບໍ່ໄດ້ ເພາະການຂົນສົ່ງນີ້ແມ່ນຫົວໃຈສຳຄັນຂອງນັກລົງທຶນ. ສັ່ງມື້ເຊົ້າຕ້ອງຮອດມື້ແລງ. ຖ້າມີສະພາບແບບນີ້ ຫົນທາງນະ ເຂົາເຫັນແລ້ວ ເຂົາແລ່ນໄປໃສ? ໄປຂະເໝນ ໄປມາເລເຊຍ ສິງກະໂປ ໄປປະເທດໄທ. ດ້ວຍເຫດນີ້ແຫຼະ ເມື່ອນັກລົງທຶນບໍ່ໄປລົງທຶນຢູ່ໃນບ້ານເຮົາ ມັນຈຶ່ງເຮັດໃຫ້ລູກຫຼານເຂົານີ້ເປັນລ້ານໆຄົນ ລອຍນ້ຳຂ້າມຂອງ ໄປຂາຍມູນແມ່ ໄປຂາຍແຮງງານ. ຍາມສະຫງົບ 30 40 ເຂື່ອນ ບ້າແລ້ວທອງລຸນ ບ້າແລ້ວຊຽງບຸນຍັງ. ພວກສູຄວນທົບທວນຄວາມຈິງໄດ້ແລ້ວ. ອັນນີ້ແຫຼະ ຂ້າພະເຈົ້າຈຶ່ງຢາກໃຫ້ລູກຫຼານພໍ່ແມ່ພີ່ນ້ອງທຸກໆຄົນພະຍາຍາມຫຼຽວໜ້າໄປເບິ່ງສັງຄົມລາວປັດຈຸບັນນີ້. ຢ່າຊິໄປເອົາຂໍ້ມູນຈາກ ຄປລ ປາກກະບອກສຽງຂອງພັກ ຈາກວຽງຈັນໃໝ່ ຈາກວຽງຈັນທາຍ. ອັນນີ້ນີ້ມີແຕ່ຂໍ້ມູນຫຼອກລວງ. ຖ້າເຮົາຢາກເບິ່ງຄວາມຈິງ ໃຫ້ໄປເບິ່ງ ທຳອິດທຳມອນີ້ ຄືຂ້າພະເຈົ້າເວົ້າ ສະຖານທູດອາເມລິກາຢູ່ທາດດຳ. ທີສອງມາ ຢາກໃຫ້ໄປເບິ່ງການອົບພະຍົບອອກນອກປະເທດຂອງລູກຂອງຫຼານເຮົາ ປັດຈຸບັນນີ້ຢູ່ປະເທດໄທ. ຄືຂ້າພະເຈົ້າເວົ້າ ການຫຼິ້ນພັກຊູ້ພວກ ຊອກຮັ່ງຄູນມີ ສໍ້ໂກງກັນ ບໍ່ມີຍຸກໃດຍາມໃດຊິຮຸນແຮງຄືຍຸກພວກໂຈນຄອມມິວນິດລາວແດງເຂົາເຮັດກັນ. ຈຸມມະນີ ໄຊຍະສອນ, ທອງສິງ ທຳມະວົງ, ສີສະຫວາດ ແກ້ວບຸນພັນ, ຄຳໄຕ ສີພັນດອນ, ສົມສະຫວາດ ເລັ່ງສະຫວັດ ມີເງິນມີຄຳເປັນພັນໆລ້ານ ພວກນີ້ບອກລູກຄວນຫານກັນ. ແຕ່ວ່າເປັນຫຍັງປ່ອຍໃຫ້ພີ່ໃຫ້ນ້ອງເຮົາເຂົ້າໄປນອນຮ້ອງທ້ອງຮ້ອງຈອກໆຢູ່? ເອົ້າ ເຂົາບໍ່ມີຢູ່ມີກິນ ເຂົາຫິວເຂົາໂຫດ. ສະນັ້ນເຈົ້າ ສິ່ງທີ່ວ່າໄດ້ຜົນປະໂຫຍດທີ່ສຸດແມ່ນຄົນພັກ ພວກມາຈາກຖ້ຳ ພວກຫົວໜ້າໂຈນ ພວກນີ້ນີ້ສັນດານໂຈນແບບໃດ ປີ 1975 ປີ 2017 ມັນກໍສັນດານໂຈນແບບນັ້ນ. ມັນບໍ່ເຫັນຄວາມທຸກຄວາມຍາກຂອງພີ່ຂອງນ້ອງເຮົາ, ມັນບໍ່ເຫັນຄວາມບໍ່ມີຢູ່ມີກິນຂອງເພື່ອນຮ່ວມຊາດຂອງເຮົາ, ມັນບໍ່ໄດ້ວົນບໍ່ໄດ້ວາຍ. ນັກລົງທຶນໄປບ້ານເຮົາ ຮັບເງິນກ້ອງໂຕະ, ລີງຜູ້ລີງແມ່ຢາກໄປເປັນລູກເຂີຍຄອມມິວນິດ ຈ່າຍເງິນກ້ອງໂຕະຜູ້ໜຶ່ງ 4000 ຫາ 5000 ຖ້າບໍ່ຮູ້ຈັກກັບຕຳຫຼວດ, ຖ້າຮູ້ຈັກກັບຕຳຫຼວດນະ 2000. ເບິ່ງແມ ເບິ່ງແມ ພວກນີ້ລະມັນຫາກິນນຳລາວເຮົາຢູ່ນອກປະເທດ ທີ່ວ່າບໍ່ມີຄວາມແຂງແຮງ ຜູ້ທີ່ຈະໄປແຕ່ງງານກັບຄົນອາເມລິກາໄດ້ ຕ້ອງການຢາກໄປເປັນລູກເຂີຍຄອມມິວນິດ ຢາກເອົາລູກສາວຄອມມິວນິດມາເຊີ ຕ້ອງໄດ້ຈ່າຍເງິນນາຍໜ້າໃຫ້ຕຳຫຼວດ 4000 2000. ງາມເນາະ. ອັນນີ້ເດີ ພໍ່ແມ່ພີ່ນ້ອງ ລູກຫຼານຄວາມຈິງ ຂ້າພະເຈົ້າຈຶ່ງຢາກໃຫ້ທຸກໆຄົນພະຍາຍາມແທ້ໆ ໄປເກັບໄປກຳເອົານຳຂໍ້ມູນທີ່ວ່າລາວລີງເຂົ້າໄປບ້ານເຮົາ. ລາວລີກນີ້ ພໍ່ແມ່ພີ່ນ້ອງ ເຂົ້າໄປບ້ານເຮົານີ້ກໍມີສອງລັກສະນະ. ລັກສະນະໜຶ່ງເຂົາກໍເວົ້າຄວາມຈິງ, ລັກສະນະໜຶ່ງເຂົາກໍຫຼອກລວງ ໃຊ້ຄວາມໂຄສະນາຊວນເຊື່ອວ່າປັດຈຸບັນນີ້ບ້ານເມືອງເຮົາ ໂອ້ຍ ມີການພັດທະນາຢ່າງຮຸນແຮງ. ແຕ່ວ່າການພັດທະນາຢ່າງຮຸນແຮງ ເຈົ້າຕ້ອງປຽບທຽບເດ້ ໃສ່ປະເທດໄທນີ້ ພໍ່ແມ່ພີ່ນ້ອງ ສປປ ລາວ ນັ້ນ ລ້າຫຼັງກວ່າປະເທດໄທນີ້ 30 40 ປີ. ຄືຂ້າພະເຈົ້າປັດຈຸບັນນີ້ນະ ຜູ້ມີຢູ່ມີກິນ ເຈັບເປັນ ພາກັນໄປປົວຕາຍຢູ່ໃສ? ຢູ່ໜອງຄາຍ ຢູ່ອຸດອນ ຂອນແກ່ນ. ເຫັນບໍ່? ມັນແມ່ນສ້າງສັງຄົມແບບໃດວະ? 40 ປີຈະບໍ່ສາມາດຜະລິດນາຍແພດໄດ້ ແມ່ນກະທັ່ງປີໜຶ່ງຜູ້ໜຶ່ງ ພໍທີ່ຈະຮັກສາຄວາມສຸກທຸກໃຫ້ພີ່ໃຫ້ນ້ອງໄດ້. ຄືຂ້າພະເຈົ້າເວົ້າກ່ອນ 75 ນະ ພີ່ນ້ອງລາວເຮົານະ ຈາກອຸດອນ ຂອນແກ່ນ ຫຼັ່ງໄຫຼມາມະໂຫສົດ ເພາະມະໂຫສົດມີຕັ້ງແຕ່ດັອກເຕີຈົບຈາກປາຣີ ລອນດອນ ວໍຊິງຕັນ ໂຕຣົງໂຕ ບໍ່ໄດ້ເສຍເງິນອີກເດ້. ດ້ວຍເຫດນີ້ນະ ເຮົາຈຶ່ງຈູງໃຈເອົາຄວາມເປັນລາວຈາກປະເທດໄທມາສູ່ເມືອງວຽງຈັນຢ່າງຫຼວງຫຼາຍຍຸກນັ້ນຍາມນັ້ນ ຊຶ່ງແຕ່ວ່າມັນຕ່າງກັບຍຸກນີ້. ຍຸກນີ້ເຈັບເປັນພາກັນໄປຕາຍຢູ່ອຸດອນ ຂອນແກ່ນ ແທນທີ່ຊິພາກັນໄປຕາຍຢູ່ຮ່າໂນ້ຍ. ຂ້າພະເຈົ້າເອງກະເໝືອນທຸກໆຄົນເນາະ ຖ້າແມ່ນວ່າເຮົາເອົາຄວາມຈິງຂອງພວກນີ້ເຂົ້າມາແຜ່ມາແບນ ຜູ້ຂ້າເວົ້ານະ ບໍ່ສ່ຽງບໍ່ສຸດ ແລະ ຂ້າພະເຈົ້າເອງເວົ້າຢູ່ໃນວິທະຍຸຂອງຜູ້ຂ້ານີ້ກໍເວົ້າທຸກໆມື້ຢູ່. ສະນັ້ນຈຶ່ງວ່າອັນນີ້ແຫຼະ ການເມືອງຕົວຈິງຂອງ ສປປ ລາວ. ຂ້າພະເຈົ້າເອງເນາະ ກໍບໍ່ຢາກເວົ້າຍືດຍາວ ເຫັນຍ່າພໍ່ບ້ານເພໄຟ ພໍ່ອີຕົນເພິ່ນ ຢ້ານເພິ່ນຢາກມີຫຼາຍສິ່ງຫຼາຍຢ່າງ ຢາກມາລາຍງານໃຫ້ພວກເຮົາເຂົ້າໃຈເນາະ. ຜູ້ຂ້າເອງກໍມັກແນວຄິດຈິດໃຈໃນຄວາມເປັນທຳຂອງທ່ານພໍ່ບ້ານເພໄຟ. ພໍ່ບ້ານເພໄຟນີ້ເຄີຍຢູ່ນຳກັນກັບພວກເຮົານີ້ ກໍມາຕະຫຼອດຟ້າຕະຫຼອດປີ ເຫັນໜ້າຜູ້ຂ້າ ຜູ້ຂ້າກໍເຫັນໜ້າຍ່າພໍ່ບ້ານເພໄຟ. ການເມືອງນີ້ກໍເວົ້າກັນກໍແບບເຂົ້າໃຈກັນເນາະ ເພາະມີແຕ່ເອົາຂໍ້ມູນຕົວຈິງມາແຜ່ມາແບ ຢາກໃຫ້ທຸກໆຄົນເຂົ້າໃຈນຳກັນ. ຄືບ້ານເມືອງຂອງເຮົາປັດຈຸບັນນີ້ ພໍ່ແມ່ພີ່ນ້ອງ ຜູ້ນຳນາຍົກລັດຖະມົນຕີຄົນທີ 1 ຮອດຄົນທີ 7 ເອົາອີ່ລອງຈ່ອງຈ່ອຍມາເປັນ. ໄກສອນກໍວ່າຈົບການສຶກສາຈາກມະຫາວິທະຍາໄລຮ່າໂນ້ຍ. ຄຳໄຕ ສີພັນດອນ ນາຍົກລັດຖະມົນຕີຄົນທີ 2 ອັນນີ້ຂ້າພະເຈົ້າເວົ້າເລື້ອຍໆນະ ໃຫ້ລູກໃຫ້ຫຼານເຂົ້າໃຈ. ຮຽນຢູ່ແສງກຽມ. ຄົນທີ 3 ສີສະຫວາດ ແກ້ວບຸນພັນ ເປັນປລັງຕົງ. ປລັງຕົງນີ້ ພໍ່ແມ່ພີ່ນ້ອງ ພາສາຝຣັ່ງ ເຂົ້າໃຈຕິ? ແມ່ນຄົນເອົາໜັງສືໄປຢາຍຕາມຫ້ອງການ ເພາະເປັນປລັງຕົງ ເປັນບັກໄກສອນເດ້. ຄົນທີ 4 ຊຽງບຸນຍັງ. ຊຽງບຸນຍັງນີ້ບໍ່ໄດ້ເຂົ້າຮອດປະຖົມ 1 ນະ ໄປບວດເປັນຄູບາ ເຂົາເອີ້ນຊຽງບຸນຍັງ ເຫັນຕິ? ບົວສອນ ບຸບພະວັນນີ້ໜ້ອຍໜຶ່ງເນາະ ດີໜ້ອຍໜຶ່ງ ໄປຈົບຈາກລຸມຸມບາ ຈາກສະຫະພາບໂຊວຽດ. ເຫັນບໍ່? ທອງສິງ ຄົນທີ 6 ອະດີດນາຍຄູ ປ.1 ໄປສອນ ປ.2 ບໍ່ໄດ້ເດ້ ບັກຫ່າມັນນີ້ ປານນັ້ນຍັງເອົາມາເປັນນາຍົກ. ໂອ້ຍ ຄົນທີ 7 ນີ້ດີໜ້ອຍໜຶ່ງ ແຕ່ວ່າແກ້ໄຂບັນຫາບໍ່ໄດ້. ທອງລຸນ ສີສຸລິດ ຈົບປະລິນຍາເອກຈາກເລນິນກຣາດ ມາເປັນນາຍົກໄດ້ປີປາຍ ແຕ່ມື້ວັນທີ 20 ເດືອນເມສາ ວ່າຈະແກ້ໄຂເລື່ອງເງິນເດືອນ ກໍແກ້ໄຂບໍ່ໄດ້. ເພິ່ນບອກວ່າປີ 2016 ທ້າຍປີນີ້ ຊິໃຫ້ທຸກໆຄົນມີເງິນເດືອນປົກກະຕິ. ຮອດດຽວນີ້ ກາງປີ 2017 ນະ ຍັງມີບັນຫາຢູ່ ການຈ່າຍເງິນຍັງບໍ່ເປັນຢູ່ໃນສະພາບແບບເຂົາເຮັດກັນໄດ້. ອັນນີ້ແຫຼະ ຂ້າພະເຈົ້າຈຶ່ງບອກວ່າພວກນີ້ນີ້ ມັນສົມຄວນຈະຕາຍຫຸງຕາຍຫ່າແລ້ວ. ມັນບໍ່ມີນ້ຳຢາພໍທີ່ຈະຢູ່ກັບອຳນາດວາສະໜາໄປໄດ້ເດັດຂາດ. ຄືຂ້າພະເຈົ້າວ່າ ຖ້າແມ່ນວ່າພວກນີ້ນະ ຢູ່ກັບອຳນາດ ກັບຝ່າຍພະລາຊະອານາຈັກລາວຂອງພວກເຮົານະ ຍາມວິດຜູ້ຂ້າກໍບໍ່ເອົາມັນເປັນ. ເອົາ ມັນຊິເປັນຈັ່ງໃດເນາະ? ເອົາຊຽງ ເອົາປລັງຕົງ ເອົານາຍຄູ ປ.1 ມາເປັນນາຍົກ. ໂອ້ຍ ຜູ້ຂ້ານີ້ໃຫ້ມັນໄປຍາມວິດ ໃຫ້ຍ່າພໍ່ບ້ານເພໄຟພຸ້ນແຫຼະ ມັນຈັ່ງສົມນະ. ພວກນີ້ມັນບໍ່ມີໜ້າມີຕາດອກ ມັນໄປລາກຄົນບໍ່ມີຄວາມຮູ້ ໄຮ້ການສຶກສາ. ອັນນີ້ນະ ມັນແມ່ນສັນດານຂອງແກ້ວທີ່ວ່າຕ້ອງການຢາກໄດ້ຜູ້ນຳແບບນີ້. ຄັນໄດ້ຜູ້ນຳຄືຍ່າຢາສາກຸບໍ ຍ່າພໍ່ບ້ານເພໄຟບໍ ມັນບັງຄັບບໍ່ໄດ້ເດ້ເນາະ. ເອົ້າ ພວກນີ້ມີແຕ່ມີຄວາມຮູ້ເດ້ ເຈົ້າຊິໄປບັງຄັບໃຫ້ເຂົານັ່ງ ກໍວ່າ ກູບໍ່ນັ່ງນະ ກູຢາກຢືນ. ອັນນີ້ມັນສິດຂອງກູ ກູເປັນຜູ້ນຳປະເທດລາວເດ້ ມັນບໍ່ແມ່ນປະເທດແກ້ວມຶງເດ້ ມຶງຊິມາບັງຄັບຈັ່ງໃດ? ເຮົາກໍຍັງໃຊ້ສຽງອອກໄດ້ເດ້ເນາະ. ອັນນີ້ບໍ່ມີແລ້ວ ແກ້ວນີ້ມັນບອກວ່າຝົນຕົກຢູ່ ໃຫ້ແລ່ນ ມຶງກໍຕ້ອງແລ່ນ, ນ້ຳຖ້ວມຢູ່ ມຶງລອຍມາ ມຶງກໍຕ້ອງລອຍໄປລາຍງານໃຫ້ເຈົ້າພໍ່ໃຫຍ່ ເຈົ້າພໍ່ຈັກກະພັດທ້ອງຖິ່ນ ແກ້ວຂີ້ຫີນຫົກຂອດ. ຂໍມອບໄມເດີ ຍ່າລູກລາວຫຼານລາວເດີ. ຂໍໂທດ ພໍ່ບ້ານເຟຍໄຟ ເວົ້າໃສ່ຜູ້ຂ້າເອງເນາະ. ຍ່າ ມອບໃຫ້ເດີ. ໂອ້ຍ ອາຈານໃຫຍ່ເທດແລ້ວລະວະນີ້ ເທດນາທີ. ຜູ້ຂ້າ ຂໍອັດລາຍການທຳອິດນີ້ກັບເພງມ່ວນໆເນາະ. ໂອ້ລະນໍ ດວງເດືອນເອີຍ ອ້າຍມາເວົ້າຮັກເຈົ້າສາວຄຳດວງ. ໂອ້ ວ່າເດິກແລ້ວນໍ ອ້າຍຂໍລາກ່ອນ ອົກອ້າຍອາວອນ ຮັກເຈົ້າດວງເດືອນເອີຍ. ຂໍລາແລ້ວ ນ້ອງແກ້ວຕາຫວານ ເອິງເອີ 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 ອ້າຍນີ້ຮັກເຈົ້ານໍ ສາຍຕາຄົນ ຈະຫາໃຜນໍມາຊົມ ມາເດັດໄປດົມຊົມເອີຍ ຈະຫາໃຜນໍມາຊົມ ມາເດັດໄປດົມຊົມເອີຍ ຫອມກິ່ນເກສອນ ເກສອນດອກໄມ້ ເກສອນດອກໄມ້ ຫອມກິ່ນກາຍ ຄ້າຍເຈົ້າສຸກ ຂອງຍາມເອີຍ ສຽງໄກ່ຂັນຄານ ສຽງຫວານເຈືອຍແຈ້ວ ແຕ່ສຽງນ້ອງແກ້ວ ຫວານແຈ້ວຈັບໃຈ ເຖິງຈະຫວານປານໃດ ອ້າຍຍັງບໍ່ໄດ້ລືມເລີຍ ເນື້ອຫອມແທ້ເອີຍ ເອີຍນ້ອງສາວເອີຍ ເນື້ອຫອມແທ້ເອີຍ ເອີຍນ້ອງສາວເອີຍ. ເພງທຳອິດຜ່ານໄປເນາະ. ຂ້າພະເຈົ້າຈະພາພີ່ນ້ອງເຂົ້າສູ່ລາຍການທີສອງ. ລາຍການທີສອງ ພວກພີ່ນ້ອງກໍມາຟັງຍິງລາວເຮົາຢູ່ສະຫະລັດອາເມລິກາເນາະ ເວົ້າເຖິງຄວາມຊົ່ວຄວາມຊ້າຂອງພວກຜູ້ນຳໂຈນລາວແດງ ຄອງບ້ານຄອງເມືອງມາເຄິ່ງສະຕະວັດ ບໍ່ເຮັດໃຫ້ບ້ານເມືອງເຮົາໄດ້ມີສີມີສັນ ມີໜ້າມີຕາ ຢູ່ກັບຄວາມທຸກຄວາມຍາກ ປາກໝອງ ລຸກຂຶ້ນບໍ່ໄດ້ຈັກດີ້ໄດ໋ນະ ເພຍລອຍ ເຫັນບໍ່? ອ່ອນເພຍ ຂໍທານແລ້ວຂໍທານອີກ. ອ້າວ ເຮົາຈະເຮັດແນວໃດດີກັບພວກນີ້? ພໍ່ແມ່ພີ່ນ້ອງມາຟັງ ຍິງລາວຄົນນີ້ກໍຖອດຈິດຖອດໃຈ ເອົາພວກໂຈນ 500 ນັ້ນມາຟັກມາຟັນແບບຮຸນແຮງ. ການຄອມມູນິດມີດັ່ງຕໍ່ໄປນີ້. ໜຶ່ງ, ການປົກຄອງໃນລະບອບປະຊາທິປະໄຕ. ລະບອບປະຊາທິປະໄຕໝາຍເຖິງການປົກຄອງທີ່ມາຈາກປະຊາຊົນ, ເພື່ອປະຊາຊົນ ແລະ ດ້ວຍປະຊາຊົນ. ປະຊາຊົນມີສ່ວນຮ່ວມກຳນົດນະໂຍບາຍເພື່ອຜົນປະໂຫຍດຂອງຊາດ ແລະ ຂອງປະຊາຊົນພາຍໃນປະເທດ. ໜຶ່ງ, ປະຊາຊົນເປັນຜູ້ສະໝັກເຂົ້າຮັບການເລືອກຕັ້ງໃນທຸກລະດັບການປົກຄອງປະເທດ. ສອງ, ປະຊາຊົນເປັນຜູ້ມີສິດປ່ອນບັດຄັດເລືອກເອົາຜູ້ນຳຂອງເຂົາໃນທຸກລະດັບການປົກຄອງປະເທດ ໂດຍປາສະຈາກການນາບຂູ່ ແລະ ກົດຂີ່ຂົ່ມເຫງຈາກອຳນາດໃດໆທັງໝົດ. ສາມ, ຜູ້ສະໝັກເຂົ້າແຂ່ງຂັນໃນການເລືອກຕັ້ງຕ້ອງມາຈາກປະຊາຊົນເປັນຜູ້ສະໝັກເອງດ້ວຍຄວາມພໍໃຈ ແລະ ເພື່ອຜົນປະໂຫຍດຂອງຊາດຂອງປະຊາຊົນ. ໃນລັກສະນະທາງສັງຄົມຄື ຄວາມສະເໝີພາບໃນການດຳເນີນຊີວິດ, ການເລືອກທີ່ຕັ້ງຖິ່ນຖານ, ການເລືອກທີ່ຢູ່ອາໄສ, ຕະຫຼອດການປະກອບອາຊີບຕາມຄວາມພໍໃຈ ແລະ ຄວາມສາມາດຂອງຕົນ, ທຸກຄົນມີສິດເທົ່າທຽມກັນ. ໃນທາງເສດຖະກິດ ຄືປະຊາຊົນມີໂອກາດຈະໄດ້ຮັບປະໂຫຍດ ແລະ ຄວາມສຸກໃນສ່ວນແບ່ງທາງເສດຖະກິດ. ໃນທາງການເມືອງ, ປະຊາຊົນມີສິດທາງການເມືອງ ເຊັ່ນ ການເຂົ້າສະໝັກເລືອກຕັ້ງ, ການອອກສຽງປ່ອນບັດເລືອກຕັ້ງຢ່າງສະເໝີພາບກັນ. ຫຼັກການໃນລະບອບປະຊາທິປະໄຕມີລັກສະນະສຳຄັນດັ່ງນີ້ ຄື ໜຶ່ງ, ມີຄວາມສະເໝີພາບ, ອຳນາດອະທິປະໄຕ ຫຼື ອຳນາດສູງສຸດໃນການປົກຄອງປະເທດ. ສອງ, ປະຊາຊົນມີສ່ວນຮ່ວມໃນການປົກຄອງປະເທດ. ສາມ, ຫຼັກການປົກຄອງແມ່ນເພື່ອປະໂຫຍດຂອງຊາດ, ຂອງປະຊາຊົນ. ສີ່, ການໃຊ້ຫຼັກເຫດຜົນ ຄືນຳເຫດຜົນມາປະກອບຄວາມຄິດເຫັນຕໍ່ຄະນະໃນການດຳເນີນກິດຈະການຕ່າງໆ. ຫ້າ, ຫຼັກການຄວາມເຫັນດີເຫັນຊອບຍິນຍອມ ຕ້ອງໃຫ້ເຮັດໃຫ້ທຳດ້ວຍຄວາມສະໝັກໃຈ ໂດຍປາສະຈາກການນາບຂູ່ ຫຼື ຊື້ຈ້າງຈອບອອຍຈາກອຳນາດໃດໆທັງໝົດທັງສິ້ນ. ຫົກ, ຫຼັກປົກຄອງຕ້ອງອາໄສສຽງສ່ວນຫຼາຍທີ່ມີເຫດຜົນ ແລະ ເພື່ອປະໂຫຍດຂອງຊາດຂອງປະຊາຊົນ. ເຈັດ, ລັດຖະບານມີອຳນາດຈຳກັດ ແລະ ຈຳເປັນ ໂດຍບໍ່ລະເມີດສິດທິເສລີພາບຂອງປະຊາຊົນ. ແປດ, ຍຶດຖືຫຼັກເສລີພາບ ແລະ ຄວາມສະເໝີພາບຂອງປະຊາຊົນໃນການໃຊ້ສິດທິອັນຊອບທຳ. ເກົ້າ, ຫຼັກການປະນີປະນອມກ່າວ ຄືພະຍາຍາມຫຼີກລ່ຽງຄວາມຂັດແຍ່ງບົນພື້ນຖານຄວາມເປັນທຳ ບໍ່ອຳອຽງ. ຮູບແບບການປົກຄອງໃນລະບອບປະຊາທິປະໄຕ. ກ, ປະຊາທິປະໄຕທາງຕົງ ຄື ໃຫ້ປະຊາຊົນຂອງປະເທດໃຊ້ອຳນາດອະທິປະໄຕໂດຍຕົງໃນທາງປະຕິບັດ ຈະເຮັດໄດ້ກໍຕໍ່ເມື່ອປະເທດນັ້ນມີຈຳນວນປະຊາກອນບໍ່ຫຼວງຫຼາຍ, ສາມາດຮ່ວມປະຊຸມປຶກສາຫາລືກັນໄດ້ໂດຍຕົງ ໂດຍບໍ່ຕ້ອງມີຕົວແທນ. ຂ, ປະຊາທິປະໄຕທາງອ້ອມ ຄື ປະຊາຊົນຈະເລືອກເອົາຜູ້ແທນຂອງຕົນມາເຮັດໜ້າທີ່ປົກຄອງປະເທດແທນຕົນ, ໂດຍໃຫ້ເປັນຜູ້ໃຊ້ອຳນາດອະທິປະໄຕໃນດ້ານຕ່າງໆແທນ, ເຊັ່ນ ອຳນາດນິຕິບັນຍັດ ເປັນຕົ້ນ. ໃນປັດຈຸບັນນີ້, ປະເທດຕ່າງໆກໍໃຊ້ຫຼັກການຂອງລະບອບປະຊາທິປະໄຕທາງອ້ອມກັນທັງໝົດທັງສິ້ນ, ຊຶ່ງປາກົດໃນຮູບແບບຕ່າງໆກັນດັ່ງນີ້. ໜຶ່ງ, ປະຊາທິປະໄຕແບບລັດຖະສະພາ. ສອງ, ປະຊາທິປະໄຕແບບປະທານາທິບໍດີ. ສາມ, ການປົກຄອງແບບເຄິ່ງປະທານາທິບໍດີ ເຄິ່ງລັດຖະສະພາ. ສອງ, ການປົກຄອງໃນລະບອບຜະເດັດການ. ການປົກຄອງແບບຜະເດັດການ ໝາຍເຖິງການປົກຄອງທີ່ໃຫ້ຄວາມສຳຄັນແກ່ອຳນາດລັດ ແລະ ຜູ້ປົກຄອງອຳນາດ. ລັດຈະຢູ່ເໜືອເສລີພາບ ແລະ ອະທິປະໄຕຂອງສ່ວນບຸກຄົນ. ຜູ້ປົກຄອງອາດເປັນຄົນດຽວ, ຄະນະບຸກຄົນດຽວ ຫຼື ມີພັກການເມືອງດຽວ, ຊຶ່ງຈະຖືປະໂຫຍດຂອງພັກ ແລະ ລັດຖະບານເໜືອກວ່າຂອງປະຊາຊົນ. ກ, ລັກສະນະການປົກຄອງແບບຜະເດັດການມີດັ່ງຕໍ່ໄປນີ້. ໜຶ່ງ, ບໍ່ສະໜັບສະໜູນໃຫ້ປະຊາຊົນມີສິດເຂົ້າມາມີສ່ວນຮ່ວມທາງການເມືອງ, ການປົກຄອງຂອງປະເທດ. ສອງ, ກຳຈັດສິດເສລີພາບຂອງປະຊາຊົນ, ລວມທັງດ້ານເສດຖະກິດ, ສັງຄົມ ແລະ ການເມືອງ. ສາມ, ຍຶດຫຼັກຄວາມໝັ້ນຄົງ, ຄວາມປອດໄພຂອງລັດຖະບານເປັນສຳຄັນ, ຍົກຍ້ອງອຳນາດ ແລະ ຄວາມສຳຄັນຂອງລັດຖະບານເໜືອເສລີພາບຂອງປະຊາຊົນ. ສີ່, ຍຶດຫຼັກລວບລວມອຳນາດການປົກຄອງໄວ້ໃນສ່ວນກາງຂອງພັກ ແລະ ລັດ, ໃຫ້ອຳນາດຕົກຢູ່ໃນມືຜູ້ນຳໂດຍເດັດຂາດ. ຫ້າ, ຍຶດຫຼັກການໃຊ້ກຳລັງ, ການບັງຄັບ ແລະ ຄວາມຮຸນແຮງ ເພື່ອຄວບຄຸມປະຊາຊົນໃຫ້ປະຕິບັດຕາມຄວາມຕ້ອງການຂອງຜູ້ນຳພັກລັດ. ຫົກ, ປະຊາຊົນຕ້ອງເຊື່ອຟັງ ແລະ ປະຕິບັດຕາມຜູ້ນຳຢ່າງເຄັ່ງຄັດ, ບໍ່ມີສິດໂຕ້ແຍ້ງ, ສອບຖາມ ຫຼື ອອກຄວາມຄິດເຫັນໃດໆໃນນະໂຍບາຍ ຫຼື ຫຼັກການຂອງລັດຖະບານໄດ້. ເຈັດ, ສ້າງຄວາມຮູ້ສຶກບໍ່ໝັ້ນຄົງໃນຊີວິດໃຫ້ແກ່ປະຊາຊົນ, ຈົນປະຊາຊົນເກີດຄວາມວິຕົກກັງວົນ, ເກງກົວ, ອັນເຮັດໃຫ້ອຳນາດຂອງລັດຖະບານເຂັ້ມແຂງ. ຮູບແບບການປົກຄອງແບບຜະເດັດການ ແບ່ງເປັນສອງຮູບແບບຄື: ໜຶ່ງ, ຜະເດັດການອຳນາດນິຍົມມີລັກສະນະດັ່ງນີ້. ກ, ອຳນາດທາງການເມືອງເປັນຂອງຜູ້ປົກຄອງ, ປະຊາຊົນບໍ່ມີສິດ. ຂ, ຄວບຄຸມປິດລ້ອມເສລີພາບຂອງປະຊາຊົນອັນກ່ຽວກັບອຳນາດອະທິປະໄຕ. ຄ, ປ່ອຍໃຫ້ປະຊາຊົນມີສິດໃນການປະກອບຄອບຄົວ, ການນັບຖືສາສະໜາ, ການດຳລົງຊີວິດ ແລະ ການປະກອບອາຊີບ ໂດຍທີ່ລັດຖະບານມີສິດເຂົ້າແຊກແຊງ. ສອງ, ຜະເດັດການແບບເບັດເຕີເລັດມີລັກສະນະດັ່ງນີ້. ກ, ຄວບຄຸມອຳນາດປະຊາຊົນທັງໝົດ ທັງທາງການເມືອງ, ສັງຄົມ ແລະ ເສດຖະກິດ. ຄ, ບໍ່ເປີດໂອກາດໃຫ້ປະຊາຊົນຮ່ວມໃນການປົກຄອງໃດໆທັງໝົດທັງສິ້ນ. ຂ, ຮັບເຂົ້າດຳເນີນງານທາງດ້ານເສດຖະກິດທັງໝົດ ໂດຍປະຊາຊົນເປັນພຽງແຕ່ຜູ້ອອກແຮງງານ. ງ, ມີການລົງໂທດກຳຢ່າງຮຸນແຮງ ຫາກປະຊາຊົນຝ່າຝືນ, ຕໍ່ຕ້ານ ຫຼື ຄິດຕ່າງ. ປະຊາຊົນຕ້ອງເຊື່ອຟັງລັດຖະບານ, ຜູ້ນຳ, ຜູ້ປົກຄອງຢ່າງເຄັ່ງຄັດ. ການປົກຄອງແບບນີ້ໄດ້ແກ່ການປົກຄອງຂອງລັດທິຄອມມູນິດ ຫຼື ລັດທິຜະເດັດການ ທີ່ເຄີຍປະຕິບັດຜ່ານມາໃນອະດີດຈົນເຖິງປັດຈຸບັນນີ້. ຂໍຂອບໃຈທຸກຄົນທີ່ຮັບຟັງ. ອັດທ້າຍລາຍການທີສອງນີ້ກໍເພງມ່ວນໆ 40 ປີຂອງການ 40 ປີພັກ ແລະ ລັດປົກຄອງ ຂາດຄວາມປອງດອງ ຂາດຄວາມສາມັກຄີ ປະຊາຊົນຖືກລັດຖະບານກົດຂີ່ ຂາດສິດເສລີ ຂາດປະຊາທິປະໄຕ. 40 ປີມີແຕ່ຄວາມສັບສົນ ປະຊາຍາກຈົນ ພັກລັດສຸກສະບາຍ ຊັບສົມບັດຂອງຊາດລາວຂົນໄປ ແບ່ງປັນກັນຂາຍ ແຂ່ງກັນລວຍທຸກຄົນ. ຄວາມຝືດເຄືອງແກ້ວເຕັມເມືອງເຕັມບ້ານ ຂາຍຕົວບ້ານ ປ່າໄມ້ລຳທານ ມີແຕ່ສໍ້ໂກງກັນ ຄໍຣັບຊັນກັນທຸກຄົນ ສິດທິພີ່ກໍເປັນໂຈນເໝືອນເດີມ ບໍ່ເຄີຍສົ່ງເສີມສິດທິປະຊາຊົນ ນຳຕ່າງຊາດມາຍັງມີທີ່ຄົນ ຊາດລາວອັບຈົນ ເພາະວ່າໂຈນຄອງເມືອງ. ທີ່ພັກ ແລະ ລັດປົກຄອງ ຂາດຄວາມປອງດອງ ຂາດຄວາມສາມັກຄີ ປະຊາຊົນຖືກລັດຖະບານກົດຂີ່ ຂາດສິດເສລີ ຂາດປະຊາທິປະໄຕ ສິດທິພີ່ມີແຕ່ຄວາມສັບສົນ ປະຊາຍາກຈົນ ພັກລັດສຸກສະບາຍ ຊັບສົມບັດຂອງຊາດລາວຂົນໄປ ແບ່ງປັນກັນຂາຍ ແຂ່ງກັນລວຍທຸກຄົນ 40 ປີປົກຄອງບ້ານເມືອງ ມີແຕ່ຄວາມຝືດເຄືອງ ແກ້ວເຕັມເມືອງເຕັມບ້ານ ຂາຍສົມບັດ ປ່າໄມ້ລຳທານ ມີແຕ່ສໍ້ໂກງກັນ ຄໍຣັບຊັນກັນທຸກຄົນ 40 ປີກໍເປັນໂຈນເໝືອນເດີມ ບໍ່ເຄີຍສົ່ງເສີມສິດທິປະຊາຊົນ ນຳຕ່າງຊາດມາຍັງມີປີ້ປົນ ຊາດລາວອັບຈົນ ເພາະວ່າໂຈນຄອງເມືອງ. ອັດທ້າຍລາຍການມື້ນີ້ ພວກເຮົາກັບພາກສອງຂອງທ່ານພໍ່ບ້ານພຽວໄຟ ເວົ້າເຖິງຊີວິດການຢູ່ກິນຢູ່ສະຫະລັດອາເມລິກາ ປະເທດທີ່ວ່າບໍລິໂພກ ກິນບໍ່ໝົດຈູດຖິ້ມ. ທ່ານກໍຕັກເຕືອນມາເນາະ ໃຫ້ມີສະຕິລະວັງຕົວໃນການກິນ ຖ້າບໍ່ດັ່ງນັ້ນຈະເຮັດໃຫ້ຊີວິດຂອງທ່ານນີ້ສັ້ນລົງ. ຢ່າລືມເດີ ພໍ່ແມ່ພີ່ນ້ອງ ໄປໃສມາໃສເຫັນພີ່ນ້ອງ ພະຍາຍາມມາວິທະຍຸເນາະ ໄປແຈກໄປຈ່າຍໃຫ້ມາຮັບຂໍ້ມູນແມ່ນນຳກັນ. ມື້ອື່ນເຮົາຍັງຊິມາຮັບໃຊ້ພໍ່ແມ່ພີ່ນ້ອງອີກຕາມປົກກະຕິ. ອັດທ້າຍລາຍການມື້ນີ້ກັບໝໍລຳສີພັນດອນ. ມື້ອື່ນພົບກັນໃໝ່ ຂໍຂອບໃຈຫຼາຍ. ຖືກກັດ ມີຄວາມສຸກຫຼາຍ. ເຮົາຢູ່ນີ້ເຮົາຕ້ອງເທກແຄເຮົາເອງ ມັນຢູ່ພຸ້ນມັນກໍເທກແຄມັນເອງ. ສິ່ງທີ່ວ່າເຮົາຍັງມີຊີວິດຢູ່ນີ້ ໃຫ້ມັນມີຄວາມສຸກທີ່ສຸດ. ຢາກກິນຫຍັງມາໄດ້ກິນ ໄປຫຼິ້ນທ່ຽວມ່ວນກິນ. ເມກາມັນສະຫວັນຫຼາຍ ປູປານານ້ຳ ອາຫານການກິນ ໂອ້ ອາຫານເມການີ້ ຂ້າພະເຈົ້າຄິດວ່າລ້ຽງຄົນໄດ້ 300 ລ້ານ ອີຊີລະ 300 ລ້ານ. ເບິ່ງປານີ້ ຄືມັນຊິຂຶ້ນມາແລ່ນຢູ່ໄຮເວນີ້ ມັນຊິມັນຫຼາຍ. ປາກົດ ບລູແຄັດຟິດນີ້ ຕຶກມື້ດຽວກິນປີໜຶ່ງບໍ່ເບິດນະ. ເວລາມັນຂຶ້ນ ມັນຄືປາຍ້ອນ ແຊບ. ປາແຄັດຟິດມັນມີຫຼາຍຢ່າງ ຜູ້ຂ້າກິນແຕ່ບລູແຄັດຟິດ ມັນສະອາດ. ເບິ່ງມັນຄືຕັດຫົວ ຕັດຫົວອອກ ຢ່າງເຮົາບໍ່ກິນຫົວກິນຫາງເດີ ແຕ່ຢາກປູຫຍ້າ ເສຍສະກຸເອີຍ. ຂະໜາດບໍ່ກິນຫົວລູກມັນຍັງແລ່ນໜີເລີຍ. Daddy eat fish head. Oh, yucky. Daddy eat fish head. ມັນກິນແຕ່ຕອນຊີ້ນນັ້ນແຫຼະ ມັນບໍ່ອຶດເດ້. ປາດເອົາແຕ່ຕອນຊີ້ນ ໜັງນີ້ມັນບໍ່ຕ້ອງກິນນະ ກະດູກກະດິກ ປາດເອົາ ປາດເອົາ. ໂອ້ຍ ມາເຮັດລູກຊີ້ນ ມາແຊ່ເຫຼົ້າ ແຊ່ນີ້ ເຫຼົ້າຈີນນີ້ນະ ບໍ່ໃຫ້ມັນຄາວ. ບໍ່ຂາຍໄປຕຶກຢູ່ອາລາມາ. ໂອ້ຍ ປາບລູແຄັດຟິດ ປານີ້ມັນຫຼາຍ ກະຮອກກະແຮກວາງນີ້ ໂອ້ຍ ໃຜເວົ້າ ພີ່ນ້ອງເອີຍ. ອັນວ່າປະເທດໃດອຸດົມສົມບູນໃນໂລກນີ້ ວ່າຢາກສູ້ອາເມລິກາບໍ່ໄດ້ເວີຍ. ເຂົາອະນຸລັກຊັບພະຍາກອນທຳມະຊາດເດ້. ຄືປານີ້ມັນໃຫ້ເອົາແຕ່ຫ້າໂຕ ຕົວຢ່າງ ຕະລາວຈັ່ງ ໂອ້ຍ ເອົາເປັນເທົ່າໃດຄຸ ເອົາຈົນຈິບຫາຍ. ບ້ານຂ້າພະເຈົ້າມີຮອດຂັ້ນນາຍພັນ ຫວ່າງແລ້ວຖືກຈັບ ໄປລັກເອົາປາເຂົາ ຜູ້ສອງສາມຮ້ອຍ ເຂົາໄໝ ອຸລັບຕຳໄໝໄປ. ແຕ່ເຂົາໃຫ້ເອົາເທົ່າໃດໂຕ ຫຼືຜູ້ຂ້າໄດ້ບໍ່ໄດ້ ສູ້ໄປຕຶກເບັດອອກ ກໍຊິບໍ່ໄປບໍ? ແຕ່ກີ້ນີ້ມັກຢູ່ຕຶກເບັດກິນປານະ ຂອງເຮົາຄົນບ້ານນອກເນາະ ຄືບ້ານຂ້າພະເຈົ້າທຸກຍາກ. ຂ້າຊິເວົ້າເລື່ອງຄວາມທຸກຍາກໃຫ້ພີ່ໃຫ້ນ້ອງຟັງແດ່. ແຕ່ສະໄໝກ່ອນກັບສະໄໝນີ້ມັນໄກກັນຟ້າກັບດິນເດີພີ່ນ້ອງເດີ. ຂ້າພະເຈົ້າເກີດໃຫຍ່ໃນຄອບຄົວທຸກຍາກຢູ່ບ້ານນອກ. ຍາຍສະກຸກໍຊິມີຖານະດີກວ່າຂ້າພະເຈົ້າແລ້ວ ຂ້າພະເຈົ້າບໍ່ສ່ຳເພິ່ນດອກ. ກິນໄຂ່ນີ້ ຫ້ວຍ ຄັນບໍ່ເຈັບບໍ່ໄຂ້ບໍ່ໄດ້ກິນນະ ຍາຍສະກຸເອີຍ. ຕ້ອງໄຂ້ເດ້ ຕ້ອງເຈັບຕ້ອງໄຂ້ ຫຼືວ່າປີໃໝ່ຈະໄກ່ກັນ ໄກ່ຕາຍຫ່າຍັງໄດ້ເອົາມາກິນນະ ຍາຍສະກຸ ບ້ານເຮົາ ຈະບໍ່ອຶດ ບໍ່ອຶດບ້ານເຮົາ ສະໄໝນັ້ນ ເພາະມັນຂາດ ບ້ານເຮົາມັນເກີດສົງຄາມນະ ຍາຍສະກຸເນາະ. ອັນວ່າຄວາມຂີ້ຮ້າຍຄືບ້ານຂ້າພະເຈົ້ານີ້ ກິນເຂົ້າກັບນ້ຳປານະ ມາເກືອກໃສ່ນ້ຳມັນໝູກໍຍັງວ່າແຊບນະ ຍາຍສະກຸ. ມັນບໍ່ໄດ້ຄືທ່ານໃດຢູ່ໃນເມືອງ ໃນເມືອງມັນມີຕະຫຼາດທະເລ ມີ ບ້ານຂ້າພະເຈົ້ານີ້ ຍາມຫຼາຍກໍຫຼາຍປາ ເຮົາບໍ່ຈັກວິທີເອົາໄວ້ກິນນະ ຍ່າງບໍ່ ເຮັດອັນໃດເຮັດນີ້ໄວ້ກິນນະ ກິນເຮົາກິນຈົນມັນອັນນັ້ນ ບໍ່ເກັ່ງເຮົາເຮັດປາແດກ ປາເຕົາ ປາຈາວ ປາຫຍັງ ປາຕາກ ປາຫຍັງ. ຍາມມັນມີ ຍາມບໍ່ມີແລ້ວກໍ ຫ້ວຍ ຈິລໍເຂົ້າຮູໂຕໜຶ່ງຂຸດຈົນນ້ຳອອກບໍ່ວ່າແລ້ວ ຍາຍສະກຸເອີຍ ຈິລໍໂຕດຽວຂຸດຈົນນ້ຳອອກບໍ່ ໃຫ້ນ້ຳບໍ່ປົນ ອຶດຂາດທາດອາຫານບ້ານເຮົາ ກິນຊີ້ນກິນໄຂ່ກັນ ໂອ້ຍ ເຫັນໝູ່ກິນ ເບິ່ງມາສູນນະ ຍາຍສະກຸ ຄວາມທຸກຂອງເຮົານະ ຍ່າງມາສູນນີ້ ຍ່າງກາຍ ເຂົາກິນເຝີຫອມ ເຮົາວ່າໄປຊື້ນ້ຳຊຸບມັນຫັ້ນນະ ເຂົາເອີ້ນກະເລົາບໍ ພາສາຈີນເຂົາເອີ້ນກະເລົານີ້ແຫຼະ ເອົາມາຈານໃສ່ເຂົ້າກິນ ຈັກທຸກບໍ່ທຸກ ຍາຍສະກຸ ບ້ານເຮົາວ່າຊັ້ນຊະ. ມາອາເມລິການີ້ ຢູ່ສູນກ່ອນ ຢູ່ສູນນັ້ນນະ ຄືມີມາມ່າເນາະ ຍາຍສະກຸ ຜູ້ເຄີຍກິນມີມາມ່າ ມັນກໍມີຖານະດີແລ້ວ ຢູ່ສູນ ມີໜ້າມີຕາແລ້ວບໍ. ມາອາເມລິການີ້ ຍັງມີມາມ່າຍັງບໍ່ກິນ ກິນໝີ່ຍີ່ປຸ່ນ ລາຄາແພງແດ່ ມາມ່າມັນຈະແຂງຄໍ ຄັນບໍ່ຈຳເປັນນີ້ກໍບໍ່ໄດ້ກິນ ຕົວຢ່າງ ໄຂ່ນີ້ກໍກິນເປັນແຕະ ຊີ້ນໄຂ່ນີ້ ໂອ້ ເປັນຕາບໍ່ອຶດ ອາເມລິການີ້ ອາຫານການກິນບໍ່ອຶດ ອັນທີ່ຄົນມັນເຂົ້າມາຢູ່ຫຼາຍພີ່ນ້ອງ ບໍ່ພຽງແຕ່ວ່າອາຫານການກິນມັນບໍ່ອຶດບໍ່ຢາກ ແລ້ວກະອາຫານມັນມີຄວາມປອດໄພ ມັນມີ health and safety code ເດ້ ແຕ່ລະເມືອງແຕ່ລະແຂວງເຂົາມີກົດໝາຍເມືອງ ກົດໝາຍແຂວງເຂົາ ອາຫານການກິນເຂົາຕ້ອງກວດເດ້ ປາແດກປາເຕົາ ວ່າຈະຄັ້ນຂາຍກໍຂາຍເດ້ ສົ້ມໝູຄັ້ນແຕ່ສະໄໝກົກແລກເອົາມາຂາຍຄືບ້ານເຮົາ ຄວາຍຕາຍຫ່າກໍເອົາມາຂາຍນະ ຢາກ ຄັນບໍ່ກິນຕາຍໄປກໍ I told you be careful ບ້ານເຮົາຊີ້ໃສ່ວ່າຜີ ຜີສົບເຊນະມາເອົາ ຜີຫົວໜ້າມາເອົາ ຄັນຕາຍໄປ ບໍ່ມີການສືບສວນ ຜູ້ຂາຍກໍຂາຍຢາກໄດ້ແຕ່ເງິນ ບໍ່ມີຈັນຍາບັນ ບໍ່ຄິດວ່າຜູ້ບໍລິໂພກຫັ້ນກິນໄປແລ້ວມັນຊິອັນຕະລາຍຕໍ່ສຸຂະພາບສາທາລະນະຊົນ. ອັນນີ້ແຫຼະຄວາມຈິບຫາຍ ຍາຍສະກຸ ບ້ານເຮົາຄວາມຈິບຫາຍມັນເກີດຈາກນັ້ນ ຄວາມນຶກຄິດແນວຄິດມັນເປັນໂຈນໝົດນະ ກິນເຂົ້າໄປ ສົມມຸດວ່າເຮົາໄປເຮັດຂາຍຊະ ເຮັດບໍ່ສະອາດ ຫຼືວ່າອາຫານເປັນພິດ ອາຫານບໍ່ຄຸນນະພາບຊະ ບັດເຈັບເປັນມາ ກໍໄດ້ສັ່ງຢາຕ່າງປະເທດເຂົ້າມາອີກ ຂາດດຸນການຄ້າ export import ຂ້າຄົນເຮົາອີກ. ອັນນີ້ນີ້ສຳຄັນທີ່ສຸດ ລັດຖະບານເຮົາມັນມອງກາຍ ຂ້າພະເຈົ້າຢາກຂຽນປຶ້ມເລື່ອງນີ້ ອັນນີ້ກໍໜຶ່ງໃນຄວາມໝັ້ນຄົງຂອງຊາດ ເພາະວ່າພົນລະເມືອງເຮົາມັນໜ້ອຍເດ້ພີ່ນ້ອງ ບໍ່ຈັກສົງຄາມຂ້າ ບໍ່ຈັກພະຍາດມາລາເຣຍຂ້າ ບໍ່ຈັກພະຍາດໂລກອະຫິວາ ຄໍເລຣາຂ້າ ບໍ່ຈັກສະແຕັກໝາ ກິນສົກກະປົກ ກິນລາບເລືອດ ພະຍາດແບັກທີເຣຍນັ້ນຂ້າ ບໍ່ຈັກເຂົ້າໜຽວຂ້າ ເຂົ້າໜຽວນັ້ນກໍໜຶ່ງເດ້ ຍາຍສະກຸ ເປັນອາວຸດສຳຄັນ ຂ້າຄົນລາວໄດ້ long term ເດ້ ໂດຍສະເພາະຄົນ 50 ປາຍຂຶ້ນເມືອແລ້ວ ລະບົບການລະລາຍຂອງອາຫານມັນລົງເດ້ metabolic rate ມັນລົງເດ້ ຖ້າເຮົາກິນເຂົ້າໜຽວໄປຫຼາຍ ກິນເຂົ້າຈ້າວໄປຫຼາຍ ເພາະວ່າແມ່ນໄດ ອາຫານປະຈຳຊາດເຮົານີ້ມັນເອົາເຂົ້າເປັນຫຼັກເລີຍ ເຂົ້າກັບແຈ່ວເລີຍ ບໍ່ຄືອາເມລິກາເດ້ ອາເມລິກາກໍຍັງເອົາທາດແປ້ງເປັນຫຼັກຄືກັນ. ເຮົາບໍ່ຮຽນກິນມັນດ້າງບໍ ກິນໝາກສາລີບໍ ກິນໂປເຕໂຕ້ບໍ ກິນແນວອື່ນ substitute ໄປນະ ກິນຜັກກິນຫຍ້າໄປ ຈັ່ງວ່າຄົນລາວເຮົາມາຢູ່ອາເມລິການະ ເບິ່ງບັກໃດກໍຫົວລ້ານຄືໝາກທັນ ພີຄືງົວຄືຄວາຍ ທາດແປ້ງມັນຫຼາຍ ຄາໂບໄຮເດຣດມັນຫຼາຍ ເອກະສິດນະ. ທາດນ້ຳຕານມັນຫຼາຍ ກິນເຂົ້າໜຽວແລ້ວ ລາບກ້ອຍ ກິນກາເຟ ໃສ່ນ້ຳຕານອີກ ໃຫ້ວ່າຊັ້ນຊະ. ອັນນີ້ກໍທຳໃຫ້ເກີດເປັນສະໂຕຣກ ເປັນຮາດອະແທັກ ເປັນແຄນເຊີ ເປັນໄດບີຕີ ຫຼາຍສິ່ງຫຼາຍຢ່າງ ເພາະວ່າໂອເບຊິຕີ ໂອເວີເວດ ມັນເປັນກົນໄກເດ້ trickle down everything ນະ ສຳຄັນທີ່ສຸດ ຈະຕ້ອງຄັດຄາໂບໄຮເດຣດໃຫ້ລົງນະ ຄັດທາດແປ້ງໃຫ້ລົງ ເຂົ້າເຈົ້າ ແຮມເບີເກີ ພິຊາ ສະປາເກັດຕີ ເຂົ້າປຸ້ນ ເຂົ້າປາ ຄັດລົງຫຼາຍໆ ພີ່ນ້ອງ. ຈັ່ງໃດຈັ່ງວ່າຊັ້ນ ເພາະວ່າກ່ອນມະນຸດເຮົາຈະມີເປັນບ້ານເປັນເມືອງ ມີຊີວິໄລເຊຊັນ ກະເພາະມະນຸດແມ່ນຖືກດີໄຊອອກແບບມາຈາກເທບພະດາ ຫຼືວ່າພະເຈົ້າ ໃຫ້ກິນຜັກກິນຫຍ້າເດ້ ກິນຊີ້ນ. ເຮົາບໍ່ມາກິນເຂົ້າປູກ ເຮົາຮູ້ຈັກປູກເຂົ້າຂຶ້ນມາ ປູກໝາກໄມ້ຂຶ້ນມາ ແລ້ວເຮົາມີຊີວິໄລເຊຊັນເດ້ ບ້ານເມືອງມັນໃຫຍ່ຂຶ້ນ ມັນກໍຈຳເປັນເດ້ພີ່ນ້ອງ ມັນຕ້ອງມີການປູກເຂົ້າລ້ຽງປະຊາກອນຂອງຊາດເດ້. ຈັ່ງວ່າຮ່າງກາຍເຮົາຫັ້ນ ມັນບໍ່ໄດ້ຖືກດີໄຊມາໃຫ້ກິນເຂົ້າເດ້ ໃຫ້ກິນຜັກກິນຫຍ້າ ກິນໝາກໄມ້ ບໍ່ແຕກຕ່າງຈາກຄວາຍ ງົວ ງົວຢູ່ອິລິນອຍ ງົວຢູ່ໄອໂອວາ ຕົວຢ່າງ ມັນກິນຄອນເດ້ ກິນໝາກສາລີພີ່ນ້ອງ. ງົວບໍ່ໄດ້ດີໄຊມາໃຫ້ກິນໝາກສາລີເດ້ ມັນກິນຫຍ້າ ໃຫ້ກິນໝາກສາລີຟຣີບໍ່? ເປັນຫຍັງເຂົາເຈົ້າໝາກສາລີຟຣີ? ມັນປູກສະບາຍ ເຂົາເອີ້ນ Genetic Modified Organism ນະ GMO ພີ່ນ້ອງ ທຳໃຫ້ມັນຟຣີ. ຄັນມັນຟຣີແລ້ວ ງົວໄປຕິດໃສ່ສະແກວໃສ່ຊິງນະ ມັນກໍໄດ້ລາຄາຫຼາຍ ເພາະມັນຂາຍເປັນພາວເດ້ ງົວ. ບັດນີ້ຄົນເຮົາໄປກິນງົວ ຄົນເຮົາກໍຟຣີຂຶ້ນອີກ. ເຫັນບໍ່ ຢູ່ອາເຄນຊໍ ບ້ານທ່ານຈຳປາແດງນະ ໄກ່ນະ ບາງໂຕຈົນຍ່າງບໍ່ໄດ້ ໜ້າເອິກມັນໃຫຍ່ຫຼາຍ. ຈະວ່າໜ້າເອິກມັນໃຫຍ່ຫຼາຍ ທ່ານຈະສະກຸ ຄືຂ້າພະເຈົ້າເວົ້າ genetic modified organism ເພາະວ່າຊີ້ນມັນຢູ່ໃນໂລກ ມັນຂາຍໄດ້ເດ້. ພວກນັກວິທະຍາສາດມັນໄປເອັນຈິເນຍເຈເນຕິກ ເຮັດໃຫ້ໜ້າເອິກມັນໃຫຍ່ ຊີ້ນມັນໃຫຍ່ 40 ກວ່າມື້ຂາຍອະ ໄກ່ ໄຂ່ຄືກັນ ໄຂ່ມື້ໜຶ່ງສອງເທື່ອສາມເທື່ອ ກົ້ນແດງຫຸດໆ ຢູ່ບໍ່ຈັກວ່າຕົກໄຂ່ນະ. ອາຫານບັງຄັບ ແຕ່ວ່າມາ ອາຫານອາເມລິກາມັນຫຼາຍພີ່ນ້ອງ ຫຼາຍ ເທິງມີສັບພະຄຸນ ມີຄຸນນະພາບ ແລະກໍບໍ່ມີຄຸນນະພາບພີ່ນ້ອງ ມັນເຄມິຄໍຫຼາຍ ຮໍໂມນມັນບັງຄັບຫຼາຍ. ອັນນີ້ແຫຼະ ແຕ່ວ່າພວກເຮົາມາຢູ່ໃນໂລກຕາເວັນຕົກນີ້ ການກິນສຳຄັນທີ່ສຸດນະພີ່ນ້ອງເນາະ. ເຈັບເປັນມາ ຢ່າຊິໄປໂຮງໝໍ ຫຼືວ່າເອົາໂຮງໝໍເປັນສະແຕນດາດ ບໍ່ແມ່ນເດ້. ຈະໄປຫານາຍໝໍ ການສາທາລະນະສຸກບໍ່ໄດ້ດີຄືຢູ່ຝຣັ່ງເດ້ ຢ່າໄປສັກກຸມເດ້. ເຮລແຄມັນຄອສແພງຫຼາຍ 7.2 ຂອງ GDP ຂອງພົນລະເມືອງ ແຕ່ປະໃຫ້ຄົນ 54 ລ້ານ ບໍ່ມີເຮລແຄ. ອັນນີ້ເປັນດາກຊາຍນະ ຈຸດມືດຂອງລະບອບປະຊາທິປະໄຕຂອງສະຫະລັດອາເມລິກາພີ່ນ້ອງ. ເທິງຣີພັບບລິກັນ ເທິງເດໂມແຄຣັດ ເຂົາຕ້ອງການຢາກປັບເຮລແຄ ເພາະວ່າມີ 18 ປະເທດ ປະເທດອຸດສາຫະກຳໃນໂລກ industrialized country ນະ ແຕ່ມີສອງປະເທດເທົ່ານັ້ນບໍ່ມີ national health care ໜຶ່ງ ສະຫະລັດອາເມລິກາ ສອງມາເຊົາອາຟຣິກາພີ່ນ້ອງ. ປະເທດທີ່ໄດ້ວ່າກໍຜ່ານທຶນນິຍົມເຂົ້າໄປແລ້ວ ຄືຝຣັ່ງເສດ, ອັງກິດ, ການາດາ, ຍີ່ປຸ່ນ ເຂົາມີ national health care ເບິດ. ເຂົາມີລະບົບທຶນນິຍົມຂອງເຂົາ, ສັງຄົມນິຍົມຂອງເຂົາ. ເຂົາຈ່າຍພຽງແຕ່ 6-7 ເປີເຊັນຂອງ GDP cover almost everybody ພີ່ນ້ອງ ເກືອບ 100 ເປີເຊັນ. ອາເມລິກາຈ່າຍ 17.2 ເປີເຊັນ ປະຄົນ 54 ລ້ານບໍ່ມີເຮລແຄ ອາເມລິກາ. ມັນໄປໃສເບິດ? Profit ພີ່ນ້ອງ money profit. ອັນນີ້ຄັນວ່າມີພວກລາວໃນມາຟັງໃນທີ່ນີ້ ຢາກໃຫ້ເພິ່ນເຂົ້າໃຈເນາະ. ລະບົບການປົກຄອງໃນໂລກຕາເວັນຕົກນີ້ ມັນເປັນລະບົບທຶນນິຍົມກັບສັງຄົມນິຍົມບວກກັນພີ່ນ້ອງ. ມັນຢູ່ນຳກັນຄືກັບມີດຕັດນະ ທັງເທິງກໍຕ້ອງເຂົ້າ ທັງລຸ່ມກໍຕ້ອງເຂົ້າ ຈັ່ງສາມາດຕັດໄດ້ພີ່ນ້ອງ. ມັນມີລະບົບສັງຄົມນິຍົມຂອງເຂົາເດ້. ຝຣັ່ງນີ້ເປັນທີໜຶ່ງແຫຼະ ປີກາຍ ປີນີ້ບໍ່ຈັກ ຂ້າພະເຈົ້າບໍ່ໄດ້ໄປເບິ່ງ ບໍ່ໄດ້ເຂົ້າໄປເບິ່ງສະຖິຕິ ຢາສະກຸ ທີໜຶ່ງໝູ່ໃນໂລກນີ້ ປີກາຍນີ້ແມ່ນປະເທດຝຣັ່ງເສດ ລະບົບສັງຄົມນິຍົມພີ່ນ້ອງ. ທັງທີ່ວ່າເທົ່າລາວນີ້ວ່າເພິ່ນເປັນປະເທດຈະກ້າວເຂົ້າສູ່ສັງຄົມນິຍົມ ບໍ່ຜ່ານທຶນນິຍົມແນວນັ້ນ ມັນໂຄສະນາ ມັນໄປບໍ່ໄດ້ພີ່ນ້ອງ. ຈີນຄືກັນ ໂຊວຽດຄືກັນ ວ່າປະເທດສັງຄົມນິຍົມ ປະເທດຄອມມູນິດ ສັງຄົມນິຍົມແຕ່ປາກ ແຕ່ກົດໝາຍການປະພຶດ ນະໂຍບາຍຂອງລັດຖະບານ ມັນບໍ່ແມ່ນເປັນປະເທດສັງຄົມນິຍົມ ມັນບໍ່ແມ່ນລັດສະຫວັດດີການຄືຝຣັ່ງເສດ. ແຕ່ກ່ອນແມ່ນເດນມາກກັບເນເທີແລນເປັນທີໜຶ່ງ ປີຜ່ານມາຝຣັ່ງກໍໄປກິນທີໜຶ່ງ ເຢຍລະມັນ ເຂົາມີເຊບຕີເນັດເດ້ ຄືດັງວິງເດ້. ຂ້າພະເຈົ້າຈະກ່ຽວມາໃສ່ອາຫານອີກເນາະ. ອັນນີ້ໃຫ້ຄົນລາວເຮົານີ້ ໂດຍສະເພາະຄົນອາຍຸ 50 ປາຍຂຶ້ນເມືອ ລະວັງການກິນພີ່ນ້ອງ. ບໍ່ສຳຄັນວ່າພວກທ່ານຊິອອກກຳລັງກາຍເທົ່າໃດກໍຕາມ ອອກກຳລັງກາຍໄປທ່ານໄໝ້ ສົມມຸດວ່າໄໝ້ 1,500 ຄາໂລຣີຊະ ຂະນະດຽວກັນ ພວກທ່ານກິນເຂົ້າໄປອີກ 2,000 ແຄໂລຣີ ມັນກໍຍັງເປັນເນັດເກນເດ້ພີ່ນ້ອງ ຍັງບວກ 500 ຢູ່ ທຳໃຫ້ເຮົາພີກ. ອັນນີ້ແຫຼະ ອາເມລິກາມັນບໍ່ເອັມຟາໄຊພີ່ນ້ອງ ມັນບໍ່ໃຫ້ຄວາມສຳຄັນ ເຂົາເອີ້ນ nutritional treatment ພີ່ນ້ອງ ສຳຄັນທີ່ສຸດ nutritional treatment ການປົວເຮົາເອງດ້ວຍການກິນອາຫານທີ່ຖືກຕ້ອງຕາມຫຼັກອະນາໄມພີ່ນ້ອງ eat healthy. ເທບພະດາ ຫຼື ເທບພະເຈົ້າສົ່ງໝາກໄມ້ຜັກຫຍ້າມາໃຫ້ເຮົາເປັນຢາທຳມະຊາດພີ່ນ້ອງ ສາມາດປົວເຮົາໄດ້ ຕໍ່ຕ້ານແຄນເຊີໄດ້ ທຳໃຫ້ເຮົາຫຼຸດນ້ຳໜັກໄດ້. ອັນເຮົາຊິໄປ ອັນນີ້ບໍ່ວ່າຂ້າພະເຈົ້າເວົ້າເນາະ ເຮົາຊິໄປເວົ້າແຕ່ເລື່ອງການເມືອງ. ແຕ່ກ່ອນຂ້າພະເຈົ້າກໍແກງໄມ້ຄ້ອນກາຍມ່ວງ ໄປດ່າແຕ່ຈຸມມາລີ ດ່າແຕ່ແນວລາວ ດ່າແຕ່ໄກສອນ ສຸພານຸວົງ. ເຮົາລະບໍ່ເທກແຄເຮົາເອງຢູ່ນີ້ ເອົາໄປເອົາມາເຮົາຊິຕາຍກ່ອນຈຸມມາລີຊ້ຳ ຊິຕາຍກ່ອນບຸນຍັງຊ້ຳ. ເຮົາຕ້ອງເທກແຄເຮົາເອງ take care yourself ກິນໃຫ້ຖືກພີ່ນ້ອງ ເຮົາຈະມີແຮງ ມີກຳລັງ ຢູ່ນານ ໜຸ່ມແໜ້ນ. ຂ້າພະເຈົ້າປີໜຶ່ງເສຍ 50 ກວ່າພາວ ຕົ້ນໂຕຈ່ອຍກໍຄືຍັງເປັນບ່າວ ແອວລົງ 34 ແຕ່ກ່ອນ 40 32 ພາວ ໜຸ່ມນ້ອຍ ມີແຮງ ກິນໜ້ອຍ ມີແຮງຫຼາຍ ຍ້ອນເຮົາກິນ. ແຕ່ກ່ອນເຮົາກິນແຕ່ເຂົ້າໜຽວ. ຂ້າພະເຈົ້າໄປລອງເບິ່ງ ປີກາຍນີ້ຍາມແອກຟອກຣີຢູນຽນ ຂ້າພະເຈົ້າ ໝູ່ມາຢາມ ອ້າຍມາຢາມ ພວກໄພລົດມາຢາມນະ ກິນແກງຂີ້ເຫຼັກໃສ່ ອັນນ່າ ໃສ່ເອັນ ຍາຍາສຸກຸ ຕັກເຕັມແບບບໍ່ໄດ້ກິນເຫິງເດ້ ໃສ່ເອັນໃສ່ໜັງເດ້ ໜັງເຂົາມາແຕ່ເມືອງລາວ ໜັງຄວາຍ ແຕ່ມັນຄັກ ເຂົາມາຕ້ອນ ບໍ່ເຄີຍໄດ້ກິນຫຼາຍປີເລີຍ 40 ກວ່າປີເອົາມາກິນ ເມົາແລ້ວ ຍາຍາສຸກຸກິນຫຼາຍ ເຂົ້າໜຽວນີ້ເມົາ ໄປນອນຢູ່ໃນໂຊຟາ ເມົາຂາໄຄຂຶ້ນ. ເຮົາມາຕັ້ງຄຳຖາມເຮົາເອງວ່າ ໂອ້ I have to do something ບໍ່ຊັ້ນຕາຍເດ້ພີ່ນ້ອງ. ແຕ່ວ່າຂ້າພະເຈົ້ານີ້ ເຂົ້າໄປອ່ານໃນເວັບໄຊ ໄປຮຽນເປັນ medical student ເຮົາເອງ ທຣີດເຮົາເອງ ກິນຜັກກິນຫຍ້າ ກິນ plant base ພີ່ນ້ອງ ຢ່າເຊັ່ນປາ ໝາກເດັ່ນນີ້ຕ້ານແຄນເຊີ ບຣອກໂຄລີນີ້ ເຂົ້າບໍ່ຕ້ອງກິນ. ຂ້າພະເຈົ້າບໍ່ໄດ້ກິນເຂົ້າມາໄດ້ເປັນປີແລ້ວ ເພິ່ງກິນເທື່ອໜຶ່ງ ແຈັກໜຶ່ງສອງຄຳ ເຂົ້າໜຽວແຮງບໍ່ໃກ້ ເຂົ້າຈ້າວບ່ວງໜຶ່ງ ບຣາວ ສອງບ່ວງ ກິນຜັກກິນຫຍ້າເອົາ ມີແຮງ ກິນລີນມີດ ໄຂ່ພີ່ນ້ອງ ປາຊາຍມັນ ໝາກແຂ້ງ ໝາກເຂືອ ໝົດນີ້ ທາດຂົມໆນີ້ເປັນຢາໝົດ ທຳໃຫ້ເຮົາໄດ້ເບິ່ງໜຸ່ມແໜ້ນເດ້. ຫົວຫຼາຍເທື່ອໃນການເມືອງ ເວົ້າຫຼາຍກໍເມື່ອຍໃນການເມືອງ ເພາະວ່າການເມືອງມັນເປັນ sensitive subject ເດ້. ສິ່ງທີ່ເຮົາເຫັນ ເຂົາບໍ່ເຫັນຄືເຮົາພີ່ນ້ອງ. ເຮົາມັນເປັນຄົນລຸ້ນກ່ອນ ແລະ ລຸ້ນປານກາງ ນີ້ຄືຂ້າພະເຈົ້າເວົ້າ Generation A ເຮົາກັບແນວລາວມັນເຫັນກັນເດ້ ຄວາມຜິດພາດ ການປີ້ນສັນຍາສັນຕິພາບວຽງຈັນ ເພາະວ່າສັນຍາສັນຕິພາບວຽງຈັນມັນເປັນລົມຫາຍໃຈເຂົ້າຂອງປະເທດ ມັນເປັນອົກຊີເຈນ. ລາວເຮົາບໍ່ໄດ້ໂຮມລາວ ມັນເປັນ ວ່າ ຕັ້ງແຕ່ເຮົາແຕກເມືອງຈີນເນາະ ຫຼາຍເປັນພັນກວ່າປີ ມີໂອກາດດຽວ ຄັ້ງດຽວ ເຮົາຊິໄດ້ໂຮມກັນ. ແຕ່ເຂົາມັນບໍ່ອ່ານຄືເຮົາ ເຂົາອ່ານການປີ້ນສັນຍາສັນຕິພາບວຽງຈັນນັ້ນເປັນເລ່ກົນ ນະໂຍບາຍ ກົນອຸບາຍ. ອັນນີ້ຄືຄວາມສະຫຼາດສ່ອງໃສຂອງພັກແລະລັດ. ອັນນັ້ນແມ່ນສິ່ງທີ່ເຂົາເຂົ້າໃຈແມ່ນເນາະ ຄວາມສະຫຼາດສ່ອງໃສຂອງພັກແລະລັດ. ທ້າວລາວເຈົ້ານີ້ຮຽນການເມືອງຫຼາຍ ທ້າວລາວເນາະ ຮຽນກົດໝາຍຫຼາຍ ໂອ້ຍ ຈະທຳລາຍຊາດ ໂອ້ຍ ຈະເຮັດໃຫ້ຊາດແຕກຫັກ ເຈົ້າຮຽນຊັ້ນເດ້ ຈຸດລວມຂອງຊາດເດ້ ເຈົ້າຮຽນກົດໝາຍເດ້ ສິດທິໃຫ້ມີສິນທຳ ສັງຄົມມີຄວາມເປັນທຳ ຄົນຢູ່ຮ່ວມກັນໄດ້ ຄືຂ້າພະເຈົ້າເຮົາກໍເວົ້າມາຢູ່ ລະບົບການປົກຄອງຂອງຝຣັ່ງເສດ ລະບົບການປົກຄອງຂອງອາເມລິກາ ມັນມີທຶນນິຍົມ ສັງຄົມນິຍົມຢູ່ນະ ເຂົາອອກແບບດີໄຊຫາລັດຖະທຳມະນູນ ທີ່ໃຫ້ຄົນໃນຊາດສາມາດຢູ່ນຳກັນໄດ້ຢ່າງສຳພອນ ແລະ ປອງດອງ ພາຍໃຕ້ກົດໝາຍ. ອັນນີ້ໃນໂລກເສລີປະຊາທິປະໄຕ ພີ່ນ້ອງ ເຈົ້າຕ້ອງຍອມຮັບຮູ້ການເລືອກຕັ້ງ ເຈົ້າຕ້ອງຍອມຮັບຮູ້ສິດທິເສລີພາບຂັ້ນພື້ນຖານຂອງກັນແລະກັນ. ຄືທ່ານ ຍາສະກຸ ນີ້ມີອຸດົມຄະຕິແຕກຕ່າງຂ້າພະເຈົ້າ ຂ້າພະເຈົ້າກໍຖືວ່າມັນເປັນສິດທິອັນຊອບທຳຂອງທ່ານ ຂ້າພະເຈົ້າກໍຕ້ອງຍອມຟັງ ແລະ ເຄົາລົບຢຳເກງອີກ. ອັນນັ້ນເປັນສິດທິອັນຊອບທຳຂອງທ່ານ ຊຶ່ງມັນແຕກຕ່າງຈາກທັດສະນະ ແລະ ຄວາມຮັບຮູ້ຂອງພີ່ນ້ອງລາວໃນ ຈະມີແນວຄິດຕ່າງ ເຈົ້າເປັນຜະເດັດການ ຄົນບໍ່ຫວັງດີຕໍ່ຊາດ. ຖ້າຫາກເຈົ້າເປັນຜະເດັດການ ເຈົ້າບໍ່ຫວັງດີຕໍ່ຊາດ ເຈົ້າກໍຢູ່ໃນຣາດາຂອງເພິ່ນ ຢູ່ໃນ GPS ຂອງເພິ່ນ ຫາເລື່ອງຂອງເຈົ້າແນວນັ້ນແນວນີ້ ອັນຊີ້ລະຄົນມັນຢູ່ນຳກັນບໍ່ໄດ້ ຄົນມັນຢູ່ຮ່ວມກັນບໍ່ໄດ້ ຄືໃນໂລກເສລີມັນຢູ່ຮ່ວມກັນໄດ້ເດ້. ບໍ່ພຽງແຕ່ວ່າອຸດົມການແຕກຕ່າງກັນນະ ຂະໜາດວ່າບັກນີ້ມັນເບິ່ງຄ້າຍໆຄືເປັນເທໂຣຣິສນີ້ນະ ມັນຊິຂ້າຄົນໃນໄວ້ນີ້ນະ ເບິ່ງແສງຕາ ເບິ່ງການເວົ້າຂອງມັນ ເຮົາກໍຍັງເຮັດຫຍັງມັນບໍ່ໄດ້ຢູ່ອາເມລິການະ ມັນເປັນສິດທິຂອງມັນເດ້. ແຕ່ວ່າຄົນອາເມລິການີ້ມັນມີຫຼາຍຫຼາກ ຫຼາຍສີ ຫຼາຍມຸມ ຫຼາຍມອງ ທຸກຍາກ ພະຍາຈົກ ເສດຖີ ມີມັ່ງ ລາຊະວົງ ຜີປອບ ຜີໂພງ ຢູ່ນຳກັນໄດ້ຢູ່ອາເມລິການີ້ ໂຮມກັນ ຈຸດເຕົ້າໂຮມກັນ ມັນແຕກຕ່າງຈາກທັດສະນະ ແລະ ຄວາມເຂົ້າໃຈຂອງໂລກຜະເດັດການຄອມມູນິດເນາະ ຂັບໄລ່ຜະເດັດການ ລຸແລ່ງຕີນມືຂອງມັນໜີ ມັນບໍ່ໄດ້ເຂົ້າໃຈແລ້ວວ່າຊາດແຕກ ມັນບໍ່ໄດ້ວ່າອີ່ຕົນ ໂອ້ຍ ຂ້ອຍອີ່ຕົນພີ່ນ້ອງລາວເດ້ ນະ ຈັບພໍ່ຈັບແມ່ເຂົາໄປສຳມະນາແລ້ວ ຍັງຍຶດດິນບ້ານດິນເຮືອນເຂົາອີກ ໂອ້ຍ ສຳມາສ້າງກຳສ້າງເວນແທ້ເດ້ ເປັນຕາເລືອດຕາອອກ ຍຶດດິນບ້ານດິນເຮືອນ ຍຶດໄຮ່ດິນນາເຂົາບໍ່ແລ້ວ ແຍກພີ່ແຍກນ້ອງເຂົາ ແຍກອ້າຍແຍກນ້ອງເຂົາ ພໍ່ຢູ່ເມືອງຝຣັ່ງພຸ້ນ ແມ່ຢູ່ເມືອງລາວ ນ້ອງສາວຜູ້ໜຶ່ງຢູ່ອອສເຕຣເລຍ ອ້າຍຜູ້ໜຶ່ງຢູ່ອາເມລິກາ ຕາຍແລ້ວກໍບໍ່ເຫັນໜ້າກັນ ໂອ້ຍ ຈັກວ່າເສົ້າແທ້ເດ້ ເປັນຕາອີ່ຕົນແທ້ເດ້ ຜູ້ນຳຄືບໍ່ໃຈຮ້າຍ ບໍ່ແມ່ນນະທ່ານເດ້ ເຂົາບໍ່ໄດ້ຄິດຈັ່ງຊັ້ນເດ້ ປາບມັນ ດັບສູນມັນ ເຮັດຈັ່ງຊັ້ນແລ້ວເຂົາຈັ່ງຊະນະເຈົ້າ ເລື່ອງສົງຄາມນະ ຖ້າລາວນອກຈາກຍັງຊິໄປເຈລະຈາ ໄປໂຮມກັບມັນ ໄປໂຮມກັບມັນ ພີ່ນ້ອງ ຄັນຈະແຕ້ມຮູບກາຕູນ ກໍຄືຮິດເລີໄປພໍ້ກັບໂຈເຊັບ ສະຕາລິນນະ ທັງມືນະຈັບກັນ ທັງຫຼັງ ມືໜຶ່ງຂັດຫຼັງນະ ຖືມີດເຈາະຢູ່ ຈ້ອງຫາໂອກາດຊິເຊືອດຄໍນະ ຊິແທງເຈົ້າ. ອັນນີ້ຄືພາບພົດຂອງພວກລາວໃນ mentality ສຳຄັນທີ່ສຸດ. ຂ້າພະເຈົ້າບໍ່ຢາກເວົ້າດອກໂຕນີ້ ແຕ່ວ່າມັນຈຳເປັນ. ເປັນຫຍັງວ່າຈຳເປັນ? ຂ້າພະເຈົ້າບໍ່ຕ້ອງການໃຫ້ພວກທ່ານນະ ໄປຕື່ມເຂົ້າສູ່ທິດຖີນຳພວກທີ່ວ່າໄປເປັນຜີເຝົ້າເມືອງວຽງໄຊ ຕາມປ່າໄຜ່ ກົກໂດນຕ່າງໆ ພວກທີ່ຕາຍໄປແລ້ວ ລ້ວນແລ້ວແຕ່ພວກມີຄວາມຮັກຊາດ ພີ່ນ້ອງ ທີ່ມັນເອົາໄປຂ້າຖິ້ມ. ເຫດຜົນຄື ພວກນີ້ມັນເປັນໂຈນ ໃຫ້ຂ້ອຍໂຈນ ຕີຄວາມໝາຍທາງດ້ານກົດໝາຍ ພີ່ນ້ອງ. ໂຈນມັນແມ່ນຫຍັງ? ກ່ອນຈະໄປເຈລະຈາ ມັນຕ້ອງຕີຄວາມໝາຍທາງດ້ານກົດໝາຍ. ໂຈນເປັນຫຍັງ ພີ່ນ້ອງ? ມັນບໍ່ແມ່ນນັກການເມືອງ ມັນບໍ່ແມ່ນຊາວພຸດທະບໍລິສັດ ຫຼືວ່າມັນບໍ່ມີເລືອດຂອງຄົນລາວ ພີ່ນ້ອງ. ຕາມທຳມະດານີ້ ອັນນີ້ໃນມຸມຂອງຂ້າພະເຈົ້າເນາະ ຂ້າພະເຈົ້າບໍ່ໄດ້ໝາຍຄວາມວ່າຂ້າພະເຈົ້ານີ້ຖືກເບິດ ບໍ່ແມ່ນ. ຂ້າພະເຈົ້າກໍໃຫ້ທັດສະນະໄປໃນທຳນອງນີ້ ຊິເປັນປະທານປະເທດກໍດີ ຊິເປັນນາຍົກກໍດີ ເປັນຜູ້ແທນສົມບູນໃນສະພາແຫ່ງຊາດກໍດີ ຖ້າມີທະຫານປົດອາວຸດ ເຮົາຕ້ອງຊາບຊຶ້ງທາງຈິດໃຈເຂົາເດ້. ໂອ້ໂຫ ພີ່ນ້ອງລາວກໍໄດ້ຢາກມີສັນຕິພາບເດ້ ເຂົາບໍ່ຢາກເຫັນເສິກສົງຄາມເດ້ ເຂົາຍອມປົດອາວຸດ ພິສູດເຖິງຄວາມຈິງໃຈຂອງເຂົາ, ຊຸກຍູ້ສັນຍາສັນຕິພາບວຽງຈັນ, ຊຸກຍູ້ຢາກໃຫ້ມີລາວໂຮມລາວ. ໂອ້ຍ ກູສະມາດີໃຈແທ້ເດ້, ຊາບຊຶ້ງເຖິງພີ່ນ້ອງລາວໃນພະລາຊະອານາຈັກລາວ. ບັດນີ້ແຫຼະ ລາວກູຊິຮ່ວມກັນ. ອັນນີ້ແມ່ນນັກການເມືອງໄດ໋ເຂົາ, ບໍ່ແມ່ນໂຈນ, ນັກການເມືອງຄິດ ຕ້ອງສາມາດມອງການໄກ, ເອົາຈຸດໂຮມ ເອົາຊາດມາກ່ອນ. ເຂົ້າໃຈຂ້າພະເຈົ້າເວົ້າບໍ່? ຕ້ອງມີຄວາມຊຶ້ງໃຈ. ບໍ່ພຽງແຕ່ເທົ່ານັ້ນ ພີ່ນ້ອງຜູ້ຮັບຊາບທີ່ຮັກແພງ, ປະຊາຊົນລາວໃນເຂດພະລາຊະອານາຈັກລາວ ໄປແຫ່ເອົາເພິ່ນເຂົ້າມາ ພີ່ນ້ອງ, ແຫ່ແຫນແຜນກັງເອົາເພິ່ນເຂົ້າມາ. ບ້ານແຫ່ພະເວດ, ບ້ານຂ້າພະເຈົ້ານີ້ຂ້າຄວາຍສອງໂຕ ຜູກແຂນເພິ່ນ, ໜ້າເພິ່ນໃຫຍ່ເທົ່າສອງຝາຕີນ ສ່ຳໜ້າກະໂຫຼກ, ໄປຜູກແຂນເອົາເພິ່ນ, ຮ່ວມວົງສາຄະນະຍາດ, ຢາກເຫັນລາວໂຮມລາວ, ບໍ່ຢາກເຫັນສຽງປືນ ສຽງຜາ ສຽງລະເບີດ ກິນເລືອດ ຢັງຢາຍຕາມຫ້ວຍໜອງຄອງບຶງ ຕາມຈ້າຍພູເນີນເຂົາ. ເຖິງເວລາແລ້ວທີ່ລາວຈະຕ້ອງຢຸດສະງັກຂ້າລາວ. ໄປແຫ່ເອົາເພິ່ນເຂົ້າມາ ພີ່ນ້ອງ. ການປະພຶດແນວນີ້ ຄວາມຫວັງດີແນວນີ້ ພວກໂຈນເດຍລະສານລາວແດງມັນສົມຄວນຈະຄິດວ່າ ໂອ້ຍ ພີ່ນ້ອງລາວໃນພະລາຊະອານາຈັກລາວ ເຂົາກໍຍັງຮັກເຮົາຢູ່ເດ້, ຍັງເປັນຫ່ວງເຮົາຢູ່ເດ້, ຕ້ອນຮັບເຮົາຢ່າງສົມກຽດ, ຜູກຄໍຕໍ່ແຂນ, ຍັງມີຄວາມຮັກໃນສາຍເລືອດເດ້. ມັນບໍ່ໄດ້ຈັ່ງຊັ້ນ. ແສງຕາມັນເບິ່ງຈະເປັນປະຕິການ, ບັກຂີ້ຂ້າອາເມລິກາ, ກູຕ້ອງດັບສູນມຶງ, ກູຕ້ອງຊອກໂອກາດດັບສູນມຶງ. ໂຈນ ພີ່ນ້ອງ, ກັບໄປອ່ານໃໝ່, ຂ້າພະເຈົ້າຂຽນຢູ່ໃນເຟສບຸກນະ, Legal Definition of ໂຈນ. ໜຶ່ງ ອະທິກຳລັງ, ມັນຊອກກຳລັງໄປແຕ່ອີສານ, ພວກຄຣິມິໂນ, ພວກໃນວຽງຈັນ, ຝ່າຍວຽງຈັນ, ໃຜໄປເຮັດສ້າງຄຣິມິໂນ, ຂ້າຜູ້ຂ້າຄົນ, ວ່າລັກເງິນຫຼວງໂຕນ, ລັກຄວາຍໂຕນ, ໄປຫາມັນ, ມັນຮັບເອົາໝົດ, ຮ້າຍ unlimited, ຮ້າຍບໍ່ອັ້ນ, ຮັບສະໝັກໝົດ. ອະທິກຳລັງ, ເງື່ອນໄຂປັດໄຈຂອງຄວາມເປັນໂຈນ. ນອກຈາກມີອະທິກຳລັງແລ້ວ, ມັນຕ້ອງມີອາວຸດ ພີ່ນ້ອງ, ມັນຈຶ່ງສາມາດຫາກິນໄດ້. ບໍ່ມີອາວຸດ, ບໍ່ມີປືນ, ບໍ່ສາມາດເປັນໂຈນໄດ້. ມັນຕ້ອງມີອາວຸດ ພີ່ນ້ອງ, ເພື່ອປຸ້ນ, ເພື່ອຈີ້, ເພື່ອຂ້າ, ເພື່ອຟັນ, ຍາດແຍ່ງເອົາ. ສະນັ້ນແຫຼະ ຈັ່ງວ່າຢູ່ໃນ ອຳທຳເອີຍແກ້ມເຈົ້າອຳທຳ ຕອນຕັ້ງແຕ່ຫົວຄ່ຳແມ່ນລຳສີພັນດອນ ບາດເດິກສີອອນຊອນເພິ່ນບອກໃຫ້ລຳຄູ່ ກາຍລຳຍືນລຳຄູ່ເພິ່ນບອກວ່າລຳເພີນ ມີລຳເຕີຍລຳເດີນ ລຳເພີນລຳຊິງ ຈັກວ່າຊິງບໍ່ຊິງ ຈົນເຫື່ອແຕກເຫື່ອແຕນ ຖ້ານະຜູ້ຊົມຜູ້ແທນກໍເຕັ້ນຈົນໄຫງ່ງອງ ເດິກອີ່ຫຼີບອກໃຫ້ນ້ອງລຳກະທູ້ບັນຫາ ຖ້າໃຜຄາໃຫ້ຍອມກັນແນວນັ້ນມັນຈັ່ງແມ່ນໝໍລຳ. ເອີຍ ມື້ນີ້ຟັງລຳຖາມລຳແກ້ ແກ້ມກ້ອນກະທູ້ສາດ ໃຜສະຫຼາດຈັ່ງຢູ່ໄດ້ ໃຜບໍ່ເກັ່ງກະຕ້ອງໃຫ້ໂຕນຮ້ານແລ່ນໜີ. ສຳລັບຕົວນ້ອງນີ້ບອກວ່າບໍ່ຍອມຖອນ ບໍ່ໄດ້ຄ້ອນຫຼັງເມືອ ເຊື່ອວ່ານາງບໍ່ຄືນບ້ານ. ໃຜບໍ່ຫານຕ້ອງເສຍໜ້າ ໃຜຄາຕ້ອງເສຍປຽບ ສົມທຽບລຳມື້ນີ້ ໃຜບໍ່ສູ້ຕ້ອງແມ່ນຍອມ. ລຳມີສຽງສາດຊ້ອມຈົນກົ້ນດອມດັງເຫີນ ໝໍກະເທີນຢ່າມາລອງ ຢ່າຊິຄອງຊິງແຊມ ຂ້ອຍຢ້ານ ນຊາຍເສຍແຕ້ມ ແຊມປານເຮືອພໍ່ຄ້າເຖື່ອນ ເຝືອນຫາຕັ້ງແຕ່ລົ້ມ ບໍ່ຄອງມົງແມ່ຂອງ. ບັດນີ້ຂ້ອຍຊິຂໍທົດລອງມັນສະໝອງໝໍໃຫຍ່ ເຊີນເຈົ້າຈອນເຂົ້າໃສ່ແດ່ອ້າຍໃຫຍ່ໝໍແຄນ ຂ້ອຍຊິຟ້ອນສອງແຂນໃຫ້ແຟນຟັງເບິ່ງກ່ອນ. ເບິ່ງໝໍລຳຜູ້ຊາຍແນວຊົງມວຍອ່ອນໆ ໜ້າຫຼອນຕາຕາຍ ຊິສຳຫຼວດຜູ້ຊາຍຂ້ອຍຢ້ານເພິ່ນຂີ້ເຫຼົ້າ ເບິ່ງໜ້າສີເສົ້າໆ ຍ້ອນຖືກເມຍຕີ ຍ້ອນວ່າເພິ່ນຊູຊີລັກໜີແຕ່ເຊົ້າ. ນາງກິ່ງຢາກຟ້ອນຄູ່ເຂົາ ເຂົ້າໄປເວົ້າໄປເຄຍ ເຂົາວ່າເຈົ້າລັກເງິນເມຍນີ້ມາຫຼາຍຂະໜາດ ເມຍວ່າຊິໄປຕະຫຼາດນີ້ຊື້ສິ່ງຊື້ຂອງ ເຈົ້າພັດເສືອກຈອງຫອງລັກໄປຊື້ເຫຼົ້າ. ຂ້ອຍວ່າໃຫຍ່ສ່ຳເຈົ້ານີ້ພໍປ່ຽນພໍແປງ ກິນເຫຼົ້າຈົນຕາແດງສາມແຈ້ງກໍຢູ່. ຄັນພໍ້ໝູ່ພໍ້ຄູ່ແຮງບໍ່ຮູ້ຈັກເມື່ອ ເຈົ້າມັນໂພດເອົາເຫຼືອ ລືມບ້ານລືມຊ່ອງ ລືມຊ່ອງລືມບ້ານລືມຊ່ອງ ວ່າແຕ່ເຫຼົ້າເຂົ້າທ້ອງ ລືມນ້ອງຜູ້ນັ່ງຄອຍ. ຂ້ອຍໄດ້ຍິນເຂົາວ່າໝົດເງິນແລ້ວກະເຫງົາຫງອຍ ນີ້ບໍ່ຕິ່ງບໍ່ປາກ ຊ້ຳບໍ່ພໍເພິ່ນກໍຫາກນີ້ໃສ່ສາດໃສ່ໝອນ ບັດຍາມກິນບໍ່ກິນ ບັດຍາມນອນບໍ່ນອນ ມີແຕ່ໄປຫາທ່ຽວ ວຽກຄອບຄົວບໍ່ກ່ຽວນຳໄຮ່ນຳນາ ໜ້ອຍກໍຊຸມກິນປາ ໜ້ອຍກໍວ່າອົບແບ້ ຈັກໜ້ອຍກໍວ່າຂໍເງິນແດ່ ຊື້ເຫຼົ້າແກ້ມອົບມາ ເສືອກເຂົ້າຮ້ານເຂົ້າບາ ເມົາມານອນແພ ຄວນເຫັນໃຈເມຍແດ່ລະຜູ້ເປັນພັນຍາ ທັງລ້ຽງລູກບຸດຕາ ລ້ຽງຜົວນຳແດ່ ຄັນເມຍເວົ້າບໍ່ຟັງກະຟັງຄວາມພໍ່ແມ່ບອກແດ່ກະຍັງໄຄ ໂລດບໍ່ຟັງຄວາມໃຜໄປຜູ້ດຽວອາດລາດ ເຈົ້າມັນໂພດບັງອາດ ຂາດຮອດສິນທຳກໍຄວນຄິດປະຈຳໄວ້ແດ່ສິນຫ້າ ຈື່ໄວ້ແດ່ຜູ້ຊາ ຂໍ້ໜຶ່ງຄືປານາທິປາຕາເວລະມະນີສິກຂາ ຫ້າມຂ້າສັດຂ້າສາບໍ່ມີຜົນມີເຫດ ຂ້າໃຫ້ຢູ່ໃນຂອບເຂດ ຄັນຂ້າແລ້ວໃຫ້ກິນ ຈັ່ງຊິບໍ່ຜິດສິນຫຼວງຫຼາຍພາຍມາ. ຖ້າວ່າອ້າຍບໍ່ຢາກບໍ່ຄວນຂ້າຄວນຄົວ ຕ້ອງໃຫ້ສຳນຶກຕົວໄວ້ແດ່ໝໍໃຫຍ່. ຂໍ້ສອງ ອາທິນນາເພິ່ນບໍ່ໃຫ້ລັກໄກ່ລັກງົວລັກຄວາຍ ແມ່ນຊິທຸກຊິລວຍເພິ່ນກໍບໍ່ໃຫ້ລັກ. ຂໍ້ທີສາມນີ້ແຮງຄັກ ເພິ່ນວ່າ ກາເມສຸມິດສາຈາລາເວລະມະນີສິກຂາ ເພິ່ນບອກໄວ້ແລ້ວນາ ຫ້າມຫຼິ້ນເມຍໝູ່ ຖ້າຜົວເພິ່ນບໍ່ຢູ່ ຊູ້ເພິ່ນເມຍເຂົາ ສິນຂໍ້ນີ້ຢ່າຖືເບົາ ມັນຊິກາຍເປັນບາບ ໜ້ອຍຜົວເພິ່ນນຳປາບໃສ່ຄຸກຕາລາງ ພັດຊິນອນຫງາຍຄາງຢູ່ໃນຄຸກຈໍຄໍ. ຖ້າບໍ່ເປັນດັ່ງນັ້ນ ແມ່ນຊິສ້າງຊິກໍ່ກໍບໍ່ຮັ່ງບໍ່ມີ ໃຫ້ຈຳໄວ້ແດ່ຕິໝໍລຳຂີ້ກາກ. ຂໍ້ທີສີ່ນີ້ຫາກ ເພິ່ນວ່າ ມຸສາວາທາເວລະມະນີສິກຂາ ເພິ່ນບອກໄວ້ແລ້ວນາ ຫ້າມຕົວະຫ້າມຕົ້ມ ຄັນຕົວະໃຫ້ໝູ່ລົ້ມລະໝູ່ທຸກໝູ່ຈົນ ເຈົ້າກໍຕ້ອງເປັນຄົນຮັບກຳຮັບເຄາະ. ຂໍ້ຫ້າເວົ້າສະເພາະກັບວ່າ ສຸລາ ສຸລາເມລະຍະມັດຊະປະມາ ເພິ່ນຫ້າມກິນເຫຼົ້າສຸລາຈົນເກີນຂອບເຂດ ກິນຕ້ອງຮູ້ສັງເກດ ວັນພະວັນສິນກິນຕ້ອງຮູ້ຈັກກິນ ບໍ່ແມ່ນກິນຈົນຮາກ ກິນແລ້ວໃຫ້ໝູ່ລຳບາກ ນຳສົ່ງເຖິງເຮືອນ ກິນແບບນີ້ມັນເໝືອນຄົນໂງ່ຄົນຈ້າ ຄືໝໍລຳຜູ້ຊາຍກິນເຫຼົ້າແລ້ວເປັນບ້າ ຫຼົງເຮືອນຫຼົງຊານ ຫຼົງຮອດວຽກຮອດງານ ເຮືອນຊານບໍ່ກ່ຽວ ບາດເມົາມາແຮງໆ ໂລດເອົາຫຳອອກຍ່ຽວ ປຽກສົ້ງປຽກແພ ໄປມາລຳຊ້ຳແຊ ອີ່ມາແລແປແປດ ບາດສັກໆ ຊໍໆ ໃຫ້ໄປກວດນຳແພດ ເພິ່ນບອກວ່າຕັບແຂງ ຫຼຽວເບິ່ງເພິ່ນຢ້ານແຮງ ບໍ່ຈັກນົບຈັກໄຫວ້ ເພິ່ນໃຫ້ເອົາຊີວິດໄວ້ແດ່ເດີທ່ານ ດໍລໍ ຍົກມືຂຶ້ນໃສ່ໝໍວ່າເອົາຂ້ອຍໄວ້ແດ່ ໄວ້ແດ່ ວ່າເອົາຂ້ອຍໄວ້ແດ່ ແນວບໍ່ກັນກ່ອນແກ່ເປັນແທ້ຊ່ອຍບໍ່ໄຫວ. ບາດປົວເຊົາມາໄດ້ບໍ່ພໍປີກໍກິນໃໝ່ ໃສ່ລົງໄປບາດນີ້ແຮ່ງໜັກໜາຕື່ມທະວີ ແຕ່ກ່ອນມີແຕ່ກິນເຫຼົ້າເມົາມາຈົນຮາກເຮຍ ບາດນີ້ກິນຕັ້ງແຕ່ເບຍ ເມຍແຮງປາກບໍ່ໄດ້ ໄປໜ້າແຮ່ງຕື່ມຊວຍ ໄປເກັບເງິນຄ່າຊີ້ນຄວາຍໝົດເປັນລ້ານສອງລ້ານ ຈາກເຂົ້າບາເຂົ້າຮ້ານບໍ່ເຄີຍຈົ່ງເຄີຍແພງ ບາດເມົາມາແຮງໆ ເຂົ້ານອນຮອດລົກໄກ່ ລົກໄກ່ ເຂົ້ານອນຮອດລົກໄກ່ ເບິ່ງໄຫ້ຕອງຢູ່ເອົາໆ ເປັນສັງເຈົ້າຈັ່ງບໍ່ຕາຍ. ເບິ່ງແດ່ຕິຜູ້ຊາຍອ້າຍນ້ອງຜູ້ອື່ນ ແນ ນາງເຫັນເພິ່ນກິນເຫຼົ້າກິນພໍມ່ວນພໍຊື່ນ ນຳໝູ່ນຳກອງ ບາດວ່າຜົວເຈົ້າຂອງກິນຈົນເປັນໂພ ຈັ່ງແມ່ນຊາດເພິ່ນຫົກ ຈັ່ງແມ່ນຊາດຈັ່ງໄຮ້ ໄປເກັບເງິນຄ່າໄຟ ຊ້ຳໃຫ້ໄປກິນເຫຼົ້າ ຂໍຮອດເງິນອີ່ພໍ່ເຖົ້າພຸ້ນຊື້ເຫຼົ້າ ຊຸມກັນໄຄຕົວລາວບໍ່ຟັນກັບພາອີ່ໂຕ ຄັນໂງ່ແຮງປານນັ້ນເຊົາກັນສານ້ອງວ່າ ເຖິງທຸກຍາກກໍຢ່າ ຊິຫາລຳສືບມື ພໍໄດ້ກຸ້ມເພິ່ງຕົນ ອາໄສຄົນໄປຈ້າງມາລຳງານຕ່າງໆ ຖ້າພີ່ນ້ອງເພິ່ນເຫັນໃຈ ໄປລຳງານແຕ່ລະຄັ້ງ ພໍຊິຈັງຢູ່ໄຫວ ນາງກະຊິຂໍອາໄສສັດທາຍາພໍ່ ຜູ້ເພິ່ນນັ່ງຢູ່ໝໍ້ ບາງເທື່ອເພິ່ນໃຈດີ ຜູ້ເພິ່ນມີສັກສີໃຈດີຮັກຫໍ ຊ່ອຍກັນແດ່ເດີພໍ່ ບັດຜົວຢ່າຜົວເຊົາ ຜົວຂ້ອຍຄົນມັກເມົາ ລູກເມຍບໍ່ຫ່ວງ ບໍ່ຫ່ວງ ລູກເມຍບໍ່ຫ່ວງ ຈັກວ່າຂວາງຈັ່ງຊີ້ ຜີບ້າກໍບໍ່ເອົາ ບໍ່ເອົາ ຜີບ້າກໍບໍ່ເອົາ ບອກວ່າເຊົາ ເຊົາ ເຊົາ ກິນແຕ່ເຫຼົ້າ ຂ້ອຍໂລດເບື່ອຜົວເຮົາ.